ມື້ນີ້ກໍເປັນສົນທະນາຕາມການເປັນພາສາລາວ. ເຮົາຈະກາບພະລັດຕະນະໄຕເປັນພາສາບາລີ ແລະ ກັບພາສາລາວ. ອັນນີ້ເອື້ອຍເຮົາ ສາຄອນນະ ກາບພະລັດຕະນະໄຕເປັນພາສາບາລີບໍ່ເອື້ອຍ ຫຼືວ່າພາສາລາວເລີຍ ທັງສອງເລີຍ? ເຊີນເອື້ອຍທັງສອງເລີຍເນາະ. ເຈົ້າ ເຈົ້າ ກະກາບອະນຸໂມທະນານຳນ້ອງເສັງ. ເຈົ້າ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ພະຜູ້ມີພະພາກເຈົ້າຜູ້ເປັນພະອະລະຫັນ ດັບເພີງກິເລດ ເພີງທຸກສິ້ນເຊີງ ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານພະອົງນັ້ນ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມພະສົງ. ສາທຸ ສາທຸ ສາທຸ. ສາທຸ ສາທຸ ຂອບໃຈເອື້ອຍຫຼາຍໆເຈົ້າ. ມື້ນີ້ເຮົາມາສົນທະນາກັນເລື່ອງ ຢາກຕໍ່ກິດສຸດທ້າຍຄືເກົ່າເນາະ ນ້ອງເອື້ອຍເນາະ ນ້ອງພົງເນາະ ໃນແບບ ໃນທີ່ເຮົາຕັ້ງກັນວ່າຈະສະສົມໄປເພື່ອກິດສຸດທ້າຍ ຄືເຮົາຕ້ອງຮູ້ກິເລດກ່ອນ ແລ້ວກະເຂົ້າໃຈກິເລດ ແລ້ວກະລະກິເລດກ່ອນຫັ້ນນະ. ກໍໜ້າຈະມາຕໍ່ຕົວນັ້ນແຫຼະ. ຕົວນີ້ຖືວ່າເຫັນວ່າສຳຄັນຫຼາຍ ພວກເຮົາກຳລັງລົມກັນເລື່ອງນີ້ຢູ່. ແຕ່ຄັນວ່າມີຜູ້ໃດມີປະເດັນອື່ນທີ່ວ່າຈະຖາມທ່ານອາຈານກ່ອນ ກະເອົາມາກ່ອນກໍໄດ້ເຈົ້າ ເພື່ອວ່າຈະໄດ້ຍິນໄດ້ຟັງນຳກັນ. ນ້ອງເພິ່ງມີປະເດັນອື່ນບໍ່ເຈົ້າ? ໂດຍ ສະບາຍດີເອື້ອຍ. ສຳລັບນ້ອງກໍບໍ່ມີປະເດັນອື່ນ ສາມາດສືບຕໍ່ໃນສິ່ງທີ່ເຮົາໄດ້ລົມກັນທີ່ຜ່ານມາສົນທະນາເນາະ ເພາະວ່າເປັນເລື່ອງທີ່ດີຫຼາຍສຳລັບນ້ອງທີ່ວ່າເຮົາຈະກ່າວກັນກ່ຽວກັບອະກຸສົນ ເພາະວ່າເປັນຄ້າຍໆ ເປັນລັກສະນະເປັນແບບເຄື່ອງຢ້ຳເຕືອນຈິດໃຈເຮົາ ເພາະວ່າໃນຄວາມເປັນຈິງອະກຸສົນກໍເກີດຂຶ້ນຢູ່ຕະຫຼອດເວລາ ເປັນຄ້າຍໆຄືໝູ່ເຮົາ ເປັນຄ້າຍໆຄືສະບຽງທີ່ວ່າເຮົາຖືມານຳ ແລ້ວກະສະສົມມານຳ ນັບພົບນັບຊາດບໍ່ຖ້ວນເນາະ. ແຕ່ວ່າຄ້າຍໆເຮົາເອງຍັງບໍ່ທັນແບບໄດ້ຕື່ນຕົວ ໄດ້ສະທົບສະທ້ານ ຫຼືວ່າຢ້ານກົວຕໍ່ສິ່ງເຫຼົ່ານັ້ນ. ເພາະສະນັ້ນກໍເປັນປະເດັນທີ່ວ່າເຮົາສາມາດເວົ້າ ແລ້ວກະຢ້ຳອີກ ຢ້ຳອີກ ເພື່ອໃຫ້ຮູ້ ໃຫ້ເປັນລັກສະນະທີ່ແບບວ່າໂຈນນີ້ຢູ່ຂ້າງເຮົາຕະຫຼອດເວລາ ແຕ່ວ່າເຮົາຍັງຈັບໂຈນບໍ່ໄດ້ຈັກເທື່ອຊີ້ນະເອື້ອຍ. ໂດຍກໍເຫັນດີທີ່ຈະຕອບປະເດັນນີ້ເຈົ້າ. ໂດຍ ຂອບໃຈ. ໂດຍ ຂອບໃຈນ້ອງພົງຫຼາຍໆ. ນ້ອງພົງເວົ້າໄດ້ໄພເລາະຂະໜາດ ເວົ້າໄດ້ມ່ວນເຈົ້າ. ເປັນສະບຽງທີ່ເຮົາເອົາຕິດໂຕມານຳ ແຖມເຮົາຍັງເຂົ້າມາ ແລ້ວກໍຍັງມາຫາເພີ່ມອີກ ຍັງຂົນຂວາຍເອົາເພື່ອໃຫ້ມັນເພີ່ມຂຶ້ນ ເພີ່ມຂຶ້ນອີກຢູ່. ຈຸດນີ້ມັນອັນຕະລາຍສຳລັບການດຳເນີນຊີວິດທີ່ຄວາມຕິດຂ້ອງຄວາມຫຼົງຂອງເຮົາຫັ້ນນະ ຈະໄດ້ໃຫ້ສ້າງພົບສ້າງຊາດ. ຖືວ່າເປັນຄຳທີ່ມ່ວນ ເປັນສະບຽງເນາະ ທີ່ເຮົາເອົາມາຂາດບໍ່ໄດ້ ແລ້ວເຮົາກໍຍັງຈະຫາມັນອີກດ້ວຍຄວາມບໍ່ຮູ້ຂອງເຮົາຫັ້ນນະ. ແຕ່ວ່າເຮົາກໍຈະໄປຈຸດນີ້ແຫຼະ ເພາະວ່າເອື້ອຍກໍຢາກສົນທະນາຈຸດນີ້ ແລ້ວກໍໃຫ້ອາຈານ ແລ້ວກໍໃຫ້ພີ່ນ້ອງໃນກຸ່ມເຮົາເຫັນວ່າ ກິເລດມັນມີອີ່ຫຍັງແດ່ໃຫຍ່ໆ ຫຼັກໆ ນ້ອຍໆ. ມື້ນັ້ນເຮົາລະອຽດ ເຮົາກໍເວົ້າໄປ 10 ຢ່າງ ພົງເວົ້າໄປ 10 ຢ່າງ ແລ້ວບັດນີ້ຈະມາເຂົ້າໃຈໃຫ້ຮູ້ວ່າສາມຢ່າງຫັ້ນນະ ເຫັນວ່າມີສາມຢ່າງໃຫຍ່ໆ ມີຫຍັງແດ່ລະ ແລ້ວເຮົາຈະລະສິ່ງເຫຼົ່ານີ້ໄດ້ແນວໃດ ເຮົາຈະມາຊ່ອຍກັນພິຈາລະນາຕົງນີ້. ແຕ່ວ່າຖ້າຫາກມີຄຳຖາມອື່ນນະ ຈະເວົ້າ ຖາມທ່ານອາຈານຕື່ມ ກະເຊີນພີ່ນ້ອງໃນກຸ່ມຖາມກ່ອນກະໄດ້. ເອື້ອຍແມວມີຫຍັງຈະຖາມທ່ານອາຈານປະເດັນອື່ນບໍ່? ເອື້ອຍພອນກະໄດ້ ຫຼືຜູ້ອື່ນໆກະໄດ້ເຈົ້າ. ຂໍເຊີນເລີຍເຈົ້າ. ມີຄຳຖາມຕົວອື່ນບໍ່ເຈົ້າ? ກະກາບທ່ານອາຈານ ແລ້ວກະພີ່ໆນ້ອງໆທຸກທ່ານເຈົ້າ. ຕອນນີ້ເອື້ອຍຍັງບໍ່ທັນມີຫຍັງ ຈິງໆກະຄຶດ ດຽວຈັ່ງຊິຄ່ອຍໆມີມາຫັ້ນນະ ເພາະວ່າຈິງໆກະຍັງຄຶດຮອດຄຳທີ່ເຮົາສົນທະນາເລື່ອງຈິດສຸດທ້າຍ ທີ່ອອກຫວ່າງຫັ້ນນີ້ວ່າ ກະເປັນສິ່ງທີ່ມ່ວນຫຼາຍ ແລ້ວກະທີ່ນ້ອງພົງເວົ້ານີ້ກະໄພເລາະແຮງວ່າ ນີ້ລະຕ້ອງຕາມຕໍ່ໄປອີກຫັ້ນນະ ບໍ່ຢຸດ ບໍ່ເປັນການປະໝາດ. ອັນທີ່ນ້ອງເສັງວ່າ ເຮົາຊິເວົ້າເຖິງສາມອັນ ກິເລດສາມອັນໃຫຍ່ໆນີ້ ຊິມີຫຍັງແດ່ນໍ? ເອື້ອຍກໍຢາກຮູ້ຢູ່ເດ້ ຢາກຟັງຫັ້ນນະ ເພາະວ່າທາງນ້ອງເສັງ ຫຼືວ່າທ່ານອາຈານ ກະເຊີນນ້ອງເສັງຕອນນີ້. ເຈົ້າ ເພາະວ່າຈັ່ງໃດ ຜູ້ສິ່ງຜູ້ຢ່າງມັນມາກ່ຽວກັບ ອັນທີ່ສຸດທ້າຍຢູ່ກໍຄືຂະນະນີ້ນັ້ນລະ ທີ່ພວກເຮົາເວົ້າກັນຢູ່ ຈັກແມ່ນຊິໄປທາງໃດກັນຫັ້ນນະ. ແຕ່ວ່າຄັນເຮົາພາກັນເວົ້າໃນສິ່ງທີ່ເປັນກຸສົນ ຫຼືໃຫ້ເກີດຄວາມຮູ້ ໃຫ້ເກີດການພິຈາລະນາໃນຂະນະນີ້ນີ້ ອັນຕາມຄຳຂອງພະພຸດທະເຈົ້ານີ້ ກະຊິມີປະໂຫຍດທັງນັ້ນເຈົ້າ. ເຊີນນ້ອງເສັງເຈົ້າ. ຂອບໃຈຫຼາຍ. ໂດຍ ດ້ວຍເຊິ່ງວ່າພວກເຮົາເກີດມາໃນພົບນີ້ແລ້ວ ມັນກໍຕ້ອງມີຈິດສຸດທ້າຍ ຄືຈິດສຸດທ້າຍມັນກໍທຸກຂະນະ ມັນກໍເກີດດັບ ເກີດດັບທຸກຂະນະເນາະເອື້ອຍ. ແຕ່ວ່າພວກເຮົາກໍສາມາດຕຽມພ້ອມສຳລັບຈິດສຸດທ້າຍ ແຕ່ວ່າເຖິງວ່າຈິດສຸດທ້າຍມັນຈະມີທຸກຂະນະ ແຕ່ຖ້າເຮົາກໍຕ້ອງໄດ້ຕຽມພ້ອມໄປທຸກຂະນະເຈົ້າ. ມີສາມອັນໃຫຍ່ໆ ກໍຄືກິເລດ ໂມຫະ ໂທສະ ໂລພະເນາະເອື້ອຍ ໂທສະ ແລ້ວກໍໂມຫະ. ແຕ່ວ່າຂ້ານ້ອຍຫັ້ນມີຄຳຖາມ ມີຜູ້ອື່ນຝາກຖາມ ແລ້ວເພື່ອຖາມອາຈານ ຕອນນັ້ນຂ້ານ້ອຍກໍ ເພິ່ນຝາກຖາມມາ ຢາກໃຫ້ຄວາມສຳພັນເພິ່ນກ່ອນຫັ້ນນະ ເພິ່ນກໍຂໍຖາມ ຢາກໃຫ້ອາຈານຫັ້ນຕອບ ແລ້ວເພິ່ນຈະໄດ້ຟັງ ເພາະວ່າເພິ່ນຟັງອັນນັ້ນ ຄລິບຂອງພວກເຮົາຢູ່ນະ ແລ້ວກໍເລີຍວ່າຈະຖາມໃຫ້ອາຈານຕອບ ເພື່ອເພິ່ນຈະໄດ້ຍິນຫັ້ນນະ. ຄວາມໝັ້ນໃຈກໍຢູ່ທີ່ອາຈານເນາະ ເພາະຄືເສັງຕອບ ຂ້ານ້ອຍຕອບ ຂ້ານ້ອຍກໍບໍ່ໄດ້ໝັ້ນໃຈວ່າຈະຖືກ ເພາະວ່າຄວາມເຂົ້າໃຈກໍຍັງບໍ່ທັນໄດ້ຫຼາຍ ບໍ່ທັນເລິກເຊິ່ງຫັ້ນນະ ກໍຕອບຕາມຄວາມເຂົ້າໃຈໄປໜ້ອຍໜຶ່ງແລ້ວ ແຕ່ວ່າກໍຢາກໃຫ້ທ່ານອາຈານຕອບເພື່ອຄວາມກະຈ່າງແຈ້ງ. ມີຄົນວ່າເຮົາກຳລັງສຶກສາເພື່ອເປັນຈິດສຸດທ້າຍຢູ່ ແລ້ວຖ້າຄົນໜຶ່ງຫັ້ນນະ ເວລາເຫັນຄືລົດກໍຕຳ ວ່າຈັ່ງຕາຍເລີຍນີ້ ຕອນນັ້ນຫັ້ນນະ ຈິດສຸດທ້າຍຈະອັນຕະລາຍສ່ຳໃດ? ແລ້ວກໍຄືໄປເຫັນອີ່ຫຍັງກະທົບມາ ຄືວ່າໄປເຫັນສັດ ເຫັນຫຍັງຄືເສຍດາຍຂອງ ຄັນຕາຍ ຄັນຖືກທຳລາຍຕາຍຕອນນັ້ນເດ ຊິບໍ່ໄດ້ຕາຍໄປເປັນແບບນັ້ນບໍ່ນະ? ຖ້ານອນຫັ້ນນະ ນອນແລ້ວຕາຍເລີຍຫັ້ນນະ ໂຕນັ້ນຫັ້ນນະ ຈະດີບໍ່? ເພິ່ນວ່າໜ້າຈະດີ ເພາະວ່າຈິດຫັ້ນນະ ບໍ່ໄດ້ໄປ ບໍ່ໄດ້ເຫັນອະກຸສົນ ຫຼື ກຸສົນນະ ຫຼັບແລ້ວສະບາຍຕາຍເລີຍຫັ້ນນະ. ເພິ່ນມາຝາກຖາມມາຈັ່ງຊີ້ ຢາກໃຫ້ອາຈານຫັ້ນຕອບໃຫ້ເພິ່ນແດ່ເຈົ້າ ເພາະເພິ່ນຈະໄດ້ຍິນໄດ້ຟັງນຳພວກເຮົາ ເພາະເພິ່ນຟັງຢູ່ ເພິ່ນບໍ່ມີລາຍ ເພິ່ນລະບໍ່ໄດ້ເຂົ້າມາຟັງນຳເຈົ້າ. ຂໍໃຫ້ອາຈານ ອັນນ່າ ຕອບໃຫ້ເພິ່ນ ເພິ່ນວ່າ ຖ້າຫຼັບຫັ້ນນະ ນອນຫຼັບແລ້ວຕາຍໄປເລີຍ ໃນຈິດສຸດທ້າຍຄົງດີ ເພິ່ນວ່າ ເພາະວ່າມັນບໍ່ມີການປຸງແຕ່ງຫຍັງ ບໍ່ເຫັນອັນທີ່ວ່າຕິດຂ້ອງຫັ້ນນະ ເພິ່ນວ່າ ບໍ່ເຫັນອັນແນວທີ່ວ່າຄິດອະກຸສົນຫັ້ນນະ ແລ້ວກໍບໍ່ເຫັນກຸສົນຫຍັງຊີ້ນະ ຫຼັບໄປເລີຍ ຄືຈະດີ ເພິ່ນວ່ານະ ເພິ່ນຝາກຖາມມາ ເຊີນທ່ານອາຈານຕອບໃຫ້ເພິ່ນແດ່ເຈົ້າ. ຂໍອະນຸຍາດອາຈານເດີ. ອະນຸໂມທະນາ ແລະກະຂອບອົກຂອບໃຈທ່ານນາງທອງເສງ ແລະກະທ່ານທັງຫຼາຍທີ່ສົນໃຈຄວາມຈິງ. ຄວາມຈິງກໍຄືທຳມະນັ້ນລະ ດີຫຼາຍ. ອັນທີ່ເພິ່ນຖາມວ່າ ອັນຄົນນອນຫຼັບແລ້ວກໍຕາຍ ອັນນີ້ຕອນນັ້ນຄືຊິ ອັນໄດ້ໄປເກີດໃນໝ່ອງດີ ກໍໝາຍຄວາມວ່າມັນເປັນອັນພະວັງຄະຈິດຢູ່ ຕາຍໄປກໍບໍ່ເປັນອະກຸສົນ ເພາະວ່າພະວັງຄະຈິດນັ້ນເປັນຈິດທີ່ອັນດຳລົງພົບຊາດ ເປັນຈິດທີ່ບໍລິສຸດ ເພິ່ນກໍເລີຍເຂົ້າໃຈເອົາວ່າ ຄັນມັນຕາຍຕອນນັ້ນກໍຊິດີເນາະ. ຄັນເປັນຕາມທີ່ເຮົາຄິດມັນກໍດີແລ້ວ ເຮົາກໍຄິດວ່າ ຄັນຜູ້ເພິ່ນຫຼັບອະ ເພິ່ນກໍຊິເປັນພະວັງ ຈັກມັນເປັນຫຼືບໍ່ເປັນ. ບັດທີນີ້ເຮົາກໍຄິດໄປ ຖາມກັນໄປ ເວົ້າກັນໄປ ກໍເປັນທຳມະດານະ ເປັນທຳມະດາສາມັນ ເຮົາກໍຄິດເອົາ. ແຕ່ອັນຊິເປັນຈິງຈັ່ງໃດນັ້ນ ເຮົາກໍຕ້ອງຄິດຮອດພະພຸດທະເຈົ້າເດ້ ວ່າພະພຸດທະເຈົ້າເພິ່ນນັ້ນຊົງສະແດງວ່າຈັ່ງໃດ ຊົງຕລັດກ່ຽວກັບເລື່ອງນີ້ວ່າຈັ່ງໃດ ອັນເປັນຂໍ້ຍຸຕິໝ່ອງນັ້ນ. ອັນກ່ອນຊິຕາຍນະ ຈິດມັນບໍ່ໄດ້ເປັນພະວັງເດ້. ອັນເຮົາເວົ້າກັນເລື່ອງຂອງອັນມໍລະນະສັນນະວິຖີ ພາສາບາລີ ພາສາໄທກະ ພາສາໄທ ພາສາລາວເຮົາເນາະ ແປວ່າອັນກະແສຈິດ ຫຼືວ່າທາງເດີນຂອງຈິດ ຫຼືການເກີດຂອງຈິດຕອນໃກ້ຕາຍ. ມໍລະນະແປວ່າຕາຍ ອາສັນນະແປວ່າໃກ້ ວິຖີແປວ່າທາງ ຫຼືວ່າກະແສ ທາງເດີນຂອງຈິດ ຫຼືການເກີດຂຶ້ນຂອງຈິດ. ອັນນັ້ນມັນຊິມີອາລົມປາກົດເດ້ ທີ່ເຮົາຄຸຍກັນນະ ອາລົມກັນມື້ກ່ອນນີ້ ອາລົມທີ່ປາກົດຂອງຈິດນັ້ນນີ້ ຄັນມີອາລົມປາກົດກໍສະແດງວ່າຕອນນັ້ນນີ້ບໍ່ແມ່ນພະວັງຄະຈິດ. ອ້າວ ຊິຮູ້ຈັ່ງໃດ? ກໍຕາມທີ່ຊົງສະແດງຫັ້ນແຫຼະ ວ່າກ່ອນຊິຕາຍ ມັນຊິມີອັນ ອາລົມທີ່ປາກົດ. ຄັນບອກວ່າອາລົມປາກົດ ກໍສະແດງວ່າຈິດບໍ່ເປັນພະວັງ. ອັນນີ້ເປັນຈຸດໜຶ່ງ. ບັດທີນີ້ໃນອັນຊີວິດປະຈຳວັນເຮົານີ້ກໍມີພະວັງເກີດຕະຫຼອດເດ້. ອັນຕອນເຮົານອນນະ ເຮົານອນຫຼັບມິດອີ່ມສິມ ຫຼັບຈຳຊື່ເຈົ້າຂອງກໍບໍ່ໄດ້ ວ່າແມ່ນຊື່ຜູ້ໃດ ເປັນຊື່ພົງບໍ່ ເປັນຊື່ທ່ານນາງທອງເສງບໍ່ ເປັນຊື່ທ່ານນາງສາຄອນບໍ່ ເປັນຜູ້ຍິງ ຫຼື ເປັນຜູ້ຊາຍ ມີລູກມີເຕົ້າ ຫຼື ບໍ່ມີ ຢູ່ໝ່ອງໃດ ຊື່ວ່າຈັ່ງໃດ ບໍ່ຮູ້ເລີຍ. ອັນນັ້ນຄືວ່າເຮົານອນຫຼັບປະເພດຢູ່ໃນພະວັງເດ້. ຄຳວ່າພະວັງຄະຈິດ ແປວ່າຈິດນັ້ນດຳລົງພົບຊາດ ບໍ່ຮູ້ອາລົມຂອງໂລກນີ້ ແຕ່ວ່າເປັນການຮູ້ອາລົມຂອງຊາດທີ່ແລ້ວ ອັນນັ້ນເປັນພະວັງ. ບັດທີເຮົາຝັນລະ ຕອນທີ່ເຮົາຝັນນັ້ນນະ ອັນນັ້ນບໍ່ແມ່ນຫຼັບເດ້ ຈິດມັນກໍທຳງານຂອງມັນ ມັນກໍເກັບເອົາສິ່ງທີ່ເຮົາເຄີຍເຫັນເຄີຍຈຳໂນ່ນນີ້ນັ້ນມາ ກໍເອົາມາປຸງມາແຕ່ງໄປແລ້ວ ກໍຄິດໄປເປັນຝັນອັນນັ້ນນີ້ ອັນນີ້ສະແດງວ່າຈິດບໍ່ຫຼັບເດ້. ກໍຕອນຊິຕາຍກໍຄືກັນ ກໍຕອນຊິຕາຍນັ້ນກໍມີພະວັງຄະຈິດບໍ່? ພະວັງຄະຈິດກໍມີ. ກໍດຽວນີ້ມີພະວັງຄະຈິດບໍ່? ດຽວນີ້ກໍມີ ແຕ່ວ່າເຮົາບໍ່ຮູ້ເດ້. ເພາະອີ່ຫຍັງ? ພະວັງຄະຈິດຕ້ອງມີຢູ່ຕະຫຼອດເດ້ ຕະຫຼອດສາຍຕົວະ. ຕອນແລກອັນ ເຮົາເກີດໃນຊາດນີ້ ເພິ່ນເອີ້ນວ່າອັນ ປະຕິສົນທິຈິດ ມັນກໍເປັນອັນຜົນຂອງກຸສົນລະກຳ ອະກຸສົນລະກຳ ເພິ່ນເອີ້ນວ່າເປັນວິບາກຈິດ. ອັນນີ້ລະກໍນຳຈິດນັ້ນນະ ມາສູ່ການເກີດ ການເກີດໃນຊາດນີ້ ການເກີດຕໍ່ຈາກຊາດທີ່ແລ້ວ ເພິ່ນເອີ້ນວ່າປະຕິສົນທິ. ຄຳວ່າປະຕິສົນທິແປວ່າຕໍ່ ຕໍ່ຈາກຊາດແລ້ວ ຊາດທີ່ແລ້ວ. ປະຕິສົນທິດ້ວຍອັນກຸສົນວິບາກ ອະກຸສົນວິບາກຈິດນັ້ນນະ ກໍເກີດໃນຊາດນີ້ ກໍເກີດໃນຊາດນີ້. ຕອນນັ້ນກໍຊິມີອັນຈິດເກີດນັ້ນແຫຼະ ຈິດເກີດ ເອີ້ນວ່າປະຕິສົນທິຈິດ ເກີດພ້ອມກັບອັນຮູບເດ້ ຮູບ ເຮົາເອີ້ນວ່າຫົວໃຈ ຫຼືເອີ້ນວ່າຫັດຖະຍະວັດຖຸ ເປັນທີ່ເກີດຂອງຈິດ. ອັນນີ້ເກີດພ້ອມກັບປະຕິສົນທິຈິດເລີຍເດ້ ເກີດພ້ອມກັນ. ແລ້ວກໍຊິມີອັນຮູບອີກ ພາວະຮູບ ຮູບຜູ້ຍິງ ຮູບຜູ້ຊາຍ ຮູບເພດ ແລ້ວກໍກາຍະປະສາທະຮູບ. ອັນນີ້ສາມກຸ່ມນີ້ຊິເກີດກ່ອນ ກຸ່ມອື່ນໆນັ້ນກໍຊິຄ່ອຍເກີດຕາມຫຼັງ. ອັນນີ້ຂ້ານ້ອຍເວົ້າໃຫ້ຟັງອັນຊື່ໆ ອັນບໍ່ຈຳກໍໄດ້ ແຕ່ວ່າເວົ້າໃຫ້ຟັງ. ອັນປະຕິສົນທິຈິດເກີດຂຶ້ນແລ້ວກໍດັບເດ້ບາດນີ້. ເຮົາເວົ້າກັນແລ້ວວ່າມື້ກີ້ນີ້ ປະຕິສົນທິນັ້ນເປັນອັນວິບາກຈິດ ໝາຍຄວາມວ່າເປັນຜົນຂອງກຸສົນລະກຳ ແລະ ອະກຸສົນລະກຳທີ່ເຮົາເຮັດໄວ້ ແລ້ວນຳມາສູ່ການເກີດໃນພົບນີ້. ເມື່ອຈຸຕິຈິດເກີດຂຶ້ນນີ້ ມັນເກີດເທື່ອດຽວເດ້. ຈຸຕິຈິດເກີດຂຶ້ນແລ້ວກໍດັບໄປ ແລ້ວກໍປະຕິສົນທິເກີດສືບຕໍ່ທັນທີເລີຍ ບໍ່ມີອັນພະວັງຂັ້ນເດ້. ອັນປະຕິສົນທິຄືການເກີດໃນຊາດນີ້ເກີດຂຶ້ນແລ້ວ ປະຕິສົນທິຈິດອັນນັ້ນເກີດຂຶ້ນແລ້ວກໍດັບໄປເດ້ ເກີດຂຶ້ນຂະນະດຽວ ແລ້ວກໍດັບໄປ. ຈາກນັ້ນເພິ່ນເອີ້ນວ່າເປັນພະວັງຄະຈິດເດ້ບາດນີ້. ຄຳວ່າພະວັງຄະຈິດກໍເປັນວິບາກຈິດຄືກັນ ແບບດຽວກັນກັບປະຕິສົນທິນັ້ນແຫຼະ ແຕ່ວ່າບໍ່ແມ່ນປະຕິສົນທິຈິດ. ພໍເກີດຂຶ້ນແລ້ວ ອັນຈິດອັນນີ້ນີ້ເປັນຈິດທີ່ເກີດຂຶ້ນສືບຕໍ່ດຳລົງພົບຊາດ ກໍໝາຍຄວາມວ່າອັນເຮົາເກີດມາບໍ່ທັນຕາຍນະ ບໍ່ທັນຕາຍກໍຊິມີຈິດອັນນີ້ຕະຫຼອດສາຍ. ບັດຕອນຕາຍ ຕອນຕາຍນັ້ນກໍເປັນອັນວິບາກຈິດຄືກັນ ເອີ້ນວ່າຈຸຕິຈິດນັ້ນນະ. ກໍຈິດອັນນີ້ກໍທຳໜ້າທີ່ສິ້ນສຸດຄວາມເປັນບຸກຄົນໃນຊາດນັ້ນພົບນັ້ນ ຫຼືວ່າໃນຊາດນີ້ພົບນີ້ ເອີ້ນວ່າຈຸຕິຈິດ. ອັນນີ້ກໍເປັນວິບາກຈິດຊະນິດດຽວກັນນັ້ນແຫຼະນະ ດຳລົງພົບຊາດ. ທີ່ຂ້ານ້ອຍເວົ້ານີ້ໂຍງມາຈາກການເກີດປະຕິສົນທິ ປະຕິສົນທິຈິດເກີດຂຶ້ນແລ້ວກໍດັບໄປ. ຈາກນັ້ນມີຈິດດຳລົງພົບຊາດຕະຫຼອດສາຍເດ້ ຍາວມາຕະຫຼອດ ຈົນຈຸຕິຈິດເກີດຂຶ້ນ ແລ້ວກໍດັບໄປ ກໍສິ້ນສຸດຄວາມເປັນບຸກຄົນນີ້ ເອີ້ນວ່າຈິດສຸດທ້າຍ ທີ່ທ່ານນາງທອງເສງເວົ້າອັນດູໆຫັ້ນແຫຼະ. ເຮົາໂຍງກັນຈັ່ງຊີ້ສາກ່ອນເນາະ ມັນກໍຄືກັນກັບສາຍນ້ຳທີ່ມັນນັ້ນ ຕັ້ງແຕ່ຕົ້ນນ້ຳໄຫຼໄປເລື້ອຍໆ ຈົນໄປສິ້ນສຸດ ສຸດທ້າຍມັນນະ. ອາການທີ່ກະແສນ້ຳທີ່ໄຫຼຈາກຈຸດເລີ່ມຕົ້ນໄປນະ ອັນນັ້ນເພິ່ນເອີ້ນວ່າເປັນພະວັງຄະຈິດ. ແມ່ນລະ ພະວັງຄະຈິດ ຈິດດຳລົງພົບຊາດບໍ່ຂາດສາຍ. ບັດທີນີ້ອັນ ຄັນມີຫູ ຕາ ຈະມູກ ລີ້ນ ກາຍ ໃຈຄົບແລ້ວ ອັນຄອດອອກມານີ້ ຕອນເຫັນ ຕອນເຫັນເກີດຂຶ້ນນີ້ ກໍສ່ຳເຮົາໂຍນຫີນລົງໄປໃນນ້ຳເດ້ ປ່ອງຂຶ້ນໄປ ມັນກໍຊິມີນ້ຳກະເພື່ອມຂຶ້ນ ແລ້ວກໍຄື້ນທີ່ມັນກະເພື່ອມຂຶ້ນນະ ມັນກໍຊິຄ່ອຍຍຸບລົງ. ຄັນເຮົາໂຍນປ່ອງລົງໄປອີກ ມັນກໍຊິກະເພື່ອມຂຶ້ນ ເຫັນເທື່ອໜຶ່ງ ມັນກໍກະເພື່ອມຂຶ້ນເທື່ອໜຶ່ງ ເຫັນເກີດຂຶ້ນດັບໄປແລ້ວ ຕໍ່ມາກໍສາຍນ້ຳນະ ມັນກໍຍັງໄຫຼໄປຢູ່ເດ້. ອັນທີ່ສາຍນ້ຳຍັງໄຫຼໄປບໍ່ຂາດ ອັນນັ້ນເພິ່ນເອີ້ນວ່າພະວັງກະຈິດ ຄືດຳລົງຄວາມເປັນຢູ່ຂອງເຂົາຢູ່ຕອນຕະຫຼອດໄປ. ບັດຕໍ່ມາໄດ້ຍິນ ໄດ້ຍິນກະເກີດຂຶ້ນ ຕອນນັ້ນພະວັງຄະຈິດກະສ່ຳເຮົາໂຍນຫີນລົງໄປ ກະບໍ່ເກີດ. ບັດໄດ້ຍິນດັບ ກະມີພະວັງຄະຈິດເກີດຕໍ່ຄືກັນ ກະແປວ່າສາຍຂອງນ້ຳນະ ມັນໄຫຼຈາກຕົ້ນນ້ຳໄປຈົນຕອນນີ້ກະໄຫຼໄປເລື້ອຍໆ ມີກ້ອນຫີນໂຍນລົງຫົກກ້ອນ ທີລະກ້ອນ ທີລະກ້ອນ ໂຍນລົງພ້ອມກັນບໍ່ໄດ້ເດ້. ອັນນີ້ເອີ້ນວ່າກະແສພະວັງ ພະວັງດຳລົງພົບຊາດນະ ເປັນຈິດດຳລົງພົບຊາດ ບໍ່ໃຫ້ຕາຍນະ ບໍ່ໃຫ້ຕາຍ. ຕັ້ງກັນສຸດທ້າຍເກີດຂຶ້ນ ຈຸຕິຈິດເກີດຂຶ້ນ ດັບໄປ ອັນນີ້ຈົບ ເປັນຈິດສຸດທ້າຍແລ້ວ ສິ້ນສຸດຄວາມເປັນບຸກຄົນນີ້ ໃນພົບນີ້ຊາດນີ້ ເປັນຈິດສຸດທ້າຍ ຂະນະຈິດສຸດທ້າຍນະ. ອັນນີ້ຂ້ານ້ອຍກໍໂຍງສາຍໃຫ້ເບິ່ງວ່າ ຂະນະທີ່ເຮົາເຫັນກັບໄດ້ຍິນ ເຮົາບໍ່ຮູ້ຕາມຄວາມເປັນຈິງ ກໍຄິດວ່າມັນເກີດພ້ອມກັນໄດ້ເດ້. ທີ່ແທ້ແລ້ວ ຈິດເກີດຂຶ້ນ ຮູ້ອາລົມໃນແຕ່ລະທາງ ແຕ່ລະຂະນະນັ້ນບໍ່ເກີດພ້ອມກັນ ເກີດທີລະທາງ ຮູ້ອາລົມທີລະຂະນະ ເກີດແລ້ວກໍດັບໄປ ດັບໄປແລ້ວກໍມີພະວັງຂັ້ນເດ້ ເພາະວ່າມັນເປັນສາຍໄປ ຄືສາຍນ້ຳ. ບັດໄດ້ຍິນ ໄດ້ຍິນຕອນນີ້ເປັນຈິດໄດ້ຍິນເກີດຂຶ້ນ ກໍເກີດຂຶ້ນແລ້ວກໍດັບໄປ ກໍມີພະວັງຂັ້ນອີກເດ້. ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດຄືກັນໝົດ ມີພະວັງຂັ້ນສາມຂະນະ. ຄຳວ່າພະວັງ ພະວັງຄະຈິດຂັ້ນ ກໍໝາຍເຖິງຈິດດຳລົງພົບຊາດບໍ່ໃຫ້ຕາຍນັ້ນແຫຼະ ສືບຕໍ່ກັນໄປນະ. ແຕ່ວ່າຄວາມລວດເລັວຂອງການເກີດດັບຂອງຈິດນີ້ ເລັວສຸດທີ່ຈະປະມານໄດ້ ເຮົາກໍມອງບໍ່ເຫັນເດ້ ເຮົາກໍຄິດບໍ່ທັນ ກໍຄິດວ່າໄດ້ຍິນກັບຄິດນີ້ນະ ກັບເຫັນນີ້ພ້ອມກັນ ບໍ່ແມ່ນນະ ບໍ່ແມ່ນ. ອັນທີ່ເວົ້າໃຫ້ຟັງນີ້ ກໍຂ້ານ້ອຍກໍເວົ້າໃຫ້ຟັງວ່າມັນ ຈິດເກີດຕອນແລກເປັນປະຕິສົນທິຈິດນັ້ນນີ້ ກໍໂຍງມາເລື້ອຍໆ ດຳລົງພົບຊາດມາ ເພິ່ນວ່າອັນພະວັງຄະຈິດ ຄືຈິດດຳລົງພົບຊາດ ຄືຕອນເຮົາຝັນນະ ຕອນເຮົາຝັນນັ້ນສະແດງວ່າອັນຈິດມັນທຳງານຢູ່ ເປັນທາງໃຈນະ ທາງໃຈ ຮູ້ອາລົມທຳງານ. ແຕ່ວ່າອັນຕອນອັນເຮົາບໍ່ຝັນນະ ຫຼັບສະໜິດເລີຍ ຈຳຊື່ເຈົ້າຂອງກໍບໍ່ໄດ້ ຈັກແມ່ນເປັນຜູ້ໃດ ຢູ່ໃສ ມີເງິນຈັກບາດຈັກສະຕາງ ບໍ່ຮູ້ທັງນັ້ນແຫຼະນະ. ອັນນັ້ນເປັນພະວັງຄະຈິດ ຈິດດຳລົງພົບຊາດນະ. ຂ້ານ້ອຍກໍປູພື້ນມາໃຫ້ທ່ານທັງຫຼາຍນີ້ ອັນຄ່ອຍໆພິຈາລະນາເຂົ້າໃຈ. ອ້າວ ບັດທີນີ້ ອັນທີ່ວ່ານອນຫຼັບ ທີ່ວ່ານອນຫຼັບ ອັນຈິດສຸດທ້າຍທີ່ເປັນຈຸຕິຈິດທີ່ເກີດຂຶ້ນ ສິ້ນສຸດຄວາມເປັນບຸກຄົນນີ້ໃນພົບນີ້ຊາດນີ້ນັ້ນນະ ຂັ້ນຕອນພະພຸດທະເຈົ້າເພິ່ນສະແດງໄວ້ຈັ່ງໃດ? ກໍມີພະວັງຄະຈິດຄືເກົ່າຫັ້ນແຫຼະ. ພະວັງຄະຈິດທີ່ຊິເລີ່ມຕົ້ນທາງໃຈເດ້ ຕອນເຮົານອນ ເຮົານອນ ເຮົານອນນັ້ນ ນອນມີພະວັງຄະຈິດບໍ່? ກໍມີ ມີພະວັງຄະຈິດ. ອັນເຮົາຄຸຍກັນມາແຕ່ກ່ອນນີ້ວ່າ ກ່ອນຊິຕາຍນະ ມັນຊິມີອາລົມ ມີອາລົມ ຄືຄຳວ່າອາລົມແປວ່າສິ່ງທີ່ຈິດຮູ້ ມັນເກີດກັບຈິດ ບໍ່ແມ່ນອັນດຽວກັນກັບຈິດ ແຕ່ເປັນສິ່ງທີ່ປາກົດໃຫ້ຈິດຮູ້ໄດ້ ເອີ້ນວ່າອາລົມ ອາລົມ ອາລົມ ອາລົມນີ້ພາສາບາລີ ພາສາພວກເຮົາກໍແປວ່າສິ່ງທີ່ຈິດຮູ້ ສິ່ງທີ່ຈິດຮູ້ໄດ້. ເຮົາຄຸຍກັນເລື່ອງອັນຈິດໃກ້ຊິຕາຍ ອັນມີອາລົມສາມຢ່າງປາກົດ ອາລົມສາມຢ່າງປາກົດນີ້ກໍຊິມີເລື່ອງຂອງກຳມະອາລົມ ກຳຄືກຸສົນລະກຳ ອະກຸສົນລະກຳຫັ້ນແຫຼະນະ ອັນທີໜຶ່ງມັນມາປາກົດ ຄັນບໍ່ປາກົດກໍມີອັນທີສອງກໍໄດ້ ຄືວ່າກຳມະນິມິດ ແປວ່າສັນຍະລັກຂອງການກະທຳກຳມາປາກົດ ຫຼືວ່າຊັ້ນອັນທີສາມກໍເປັນກຳມະຄະຕິ ກຳມະຄະຕິແປວ່າອັນສັນຍະລັກພົບທີ່ເຮົາຊິໄປເກີດເດ້ ໝ່ອງທີ່ເຮົາຊິໄປເກີດ ຢ່າງໃດຢ່າງໜຶ່ງກໍຊິມາປາກົດກ່ອນຊິຕາຍ ເພິ່ນເອີ້ນວ່າເປັນອັນອາສັນນະກຳເດ້ ອາສັນນະກຳ ກຳໃກ້ຈຸຕິ ກຳໃກ້ຈຸຕິ ອັນນີ້ຊິມາປາກົດເປັນອາລົມເດ້ ກໍສະແດງວ່າຄັນອາລົມອັນນີ້ ອັນມາກະທົບໄດ້ນັ້ນ ບໍ່ແມ່ນພະວັງຄະຈິດ ມັນເປັນຈິດໂດຍເກີດຂຶ້ນຕາມປົກກະຕິນະ ຕາມປົກກະຕິ. ບັດທີນີ້ການເກີດຂຶ້ນມັນເກີດຈັ່ງໃດ? ອາລົມທັງສາມນີ້ທີ່ເປັນກຳມະອາລົມ ອາລົມຂອງກຳ ກໍໝາຍຄວາມວ່າເປັນການສາຍໜັງຊ້ຳເດ້ ເຮົາເຄີຍໃສ່ບາດ ກໍຊິມີສາຍໜັງຂຶ້ນມາຊ້ຳ ປາກົດວ່າເຄີຍໃສ່ບາດ ເຄີຍເຮັດບຸນເຮັດທານ ກໍຊິປາກົດເດ້ ເຄີຍຂ້າສັດຕັດຊີວິດ ໝ່ອງນັ້ນໝ່ອງນີ້ກໍປາກົດຂຶ້ນມາເດ້ ເປັນສິ່ງທີ່ເຮົາເຮັດນັ້ນແຫຼະ ສາຍຊ້ຳຂຶ້ນມາ ຫຼືວ່າເຄີຍຟັງເທດຟັງທຳ ເຄີຍສົນທະນາທຳນັ້ນນີ້ ກໍຊິປາກົດຂຶ້ນມາເດ້. ອັນນີ້ເພິ່ນວ່າກຳມະອາລົມ ກໍຄືອາລົມຄືກຳ ກຸສົນລະກຳ ອະກຸສົນລະກຳ ເຮົາເຮັດໄວ້ກໍຊິສາຍຊ້ຳຂຶ້ນມາ. ອັນຂະນະນີ້ບໍ່ປາກົດ ບັດທີນີ້ກໍຊິເປັນອັນສັນຍະລັກຂອງການເຮັດກຳ ເພິ່ນວ່າກຳມະນິມິດ ກຳມະນິມິດ ອາດຊິເຫັນຊຸມ ເຫັນມີດ ເຫັນຄ້ອນ ຫຼືວ່າເຫັນຜ້າໄຕຈີວອນ ເຫັນເຈດີ ເຫັນໂບດ ເຫັນຄູບາ ຄູບາພະຄູບາເນນປາກົດ ແລ້ວແຕ່ ອັນນັ້ນເປັນສັນຍະລັກຂອງການເຮັດບຸນ ເອີ້ນວ່າເປັນອັນ ກຳມະນິມິດ ຄັນບໍ່ປາກົດ ກໍຊິເປັນກຳມະຄະຕິປາກົດເດ້. ຄຳວ່າກຳມະຄະຕິ ຄະຕິແປວ່າທີ່ໄປ ຫຼືວ່າທີ່ຊິໄປເກີດ ທີ່ຊິໄປເກີດ ກຳນັ້ນແຫຼະ ທີ່ເປັນໂຕຊີ້ນຳວ່າຊິໄປເກີດໝ່ອງໃດ. ອັນນີ້ເພິ່ນເອີ້ນວ່າກຳ ຄັນເວົ້າຕາມອັນນັ້ນ ເພິ່ນເອີ້ນວ່າກຳມະພົບ. ກຳມະພົບກໍໝາຍຄວາມວ່າກຸສົນລະກຳ ອະກຸສົນລະກຳທີ່ເຮັດໄວ້ ມັນກໍຊິຊີ້ໄປໝ່ອງທີ່ເຮົາຊິໄປເກີດເດ້. ຄັນເຫັນໄຟ ເຫັນຄວາມຮ້ອນ ອັນນີ້ກໍຊິໄປນະລົກແລ້ວ. ຫຼືວ່າຊັ້ນກໍເຫັນອັນທົ່ງຫຍ້າ ທົ່ງຫຍ້າ ຫຼືວ່າເຫັນທົ່ງປ່າໄມ້ ອັນນີ້ກໍຊິໄປເກີດເປັນສັດແລ້ວນະ. ຫຼືວ່າເຫັນອັນນາງຟ້າເທວະດາ ຫຼືເຫັນວິມານ ເຫັນອັນສິ່ງທີ່ສວຍທີ່ງາມນັ້ນນີ້ ກໍຊິໄປເກີດໃນສຸຄະຕິເດ້. ອັນນີ້ອັນເພິ່ນເອີ້ນວ່າເປັນອັນກຳມະຄະຕິ ຫຼືວ່າພົບທີ່ເຮົາຊິໄປເກີດ ເປັນສັນຍະລັກນະ ເປັນສັນຍະລັກ. ອາລົມຢ່າງໃດຢ່າງໜຶ່ງ ຕາມທີ່ຂ້ານ້ອຍວ່ານີ້ ຊິມາປາກົດ ປາກົດຈັ່ງໃດ? ໃນ ເພິ່ນວ່າວິຖີຈິດ ຕົວນີ້ເປັນວິຖີຈິດ ເປັນລັກສະນະຂອງມໍລະນະ ມໍລະນາສັນນະວິຖີນີ້ ຊິເກີດຂຶ້ນຈັ່ງໃດ? ກໍເກີດຂຶ້ນແບບປົກກະຕິນີ້ແຫຼະ. ອາລົມຕາມທີ່ຂ້ານ້ອຍວ່າມາທັງໝົດນີ້ ມັນຊິໄປກະທົບອັນພະວັງເດ້ ອະຕີຕະພະວັງ. ພະວັງເພິ່ນຊິແບ່ງອອກເປັນສາມຄະນະດ້ວຍກັນ ເປັນອະຕີຕະພະວັງ ແປວ່າພະວັງອະດີດ ໂດຍປົກກະຕິຂອງເຂົາ ເຂົາກະດຳລົງພົບຊາດຢູ່ ອາລົມພວກນີ້ໄປກະທົບ ໄປກະທົບໃນອະຕີຕະພະວັງ ໄປກະທົບແລ້ວນີ້ ອະຕີຕະພະວັງເກີດຂຶ້ນແລ້ວກໍດັບເດ້. ພໍດັບແລ້ວກໍຊິມີພະວັງຕໍ່ມາອີກ ເພິ່ນເອີ້ນວ່າພະວັງຄະຈະລະນະ ແປວ່າການໄຫວຂອງພະວັງເດ້. ການໄຫວຂອງພະວັງເກີດຂຶ້ນ ກຳລັງຊິປຸກໃຫ້ຕື່ນເດີ ເພິ່ນຕື່ນຂຶ້ນມາແລ້ວ ເພິ່ນໄຫວແລ້ວ ດັບໄປ. ພະວັງຄຸປະເສທະ ແປວ່າການຕັດອາລົມ ຕັດພະວັງຄະຈິດນັ້ນນະ ເກີດຂຶ້ນແລ້ວກະດັບ ພະວັງດັບໄປ ເພິ່ນວ່າພະວັງຄຸປະເສທະ ໝາຍຄວາມວ່າຕື່ນແລ້ວເດີຕອນນີ້. ອັນທີ່ຖາມມາວ່າກ່ອນຕາຍນີ້ເປັນພະວັງ ອັນນີ້ບໍ່ເປັນພະວັງແລ້ວ ພະວັງຈົບໄປແລ້ວ ເພາະວ່າມີອັນອາລົມຕາມທີ່ວ່ານີ້ເປັນອາສັນນະວິຖີ ອາສັນນະວິຖີຈິດທີ່ເກີດຂຶ້ນນີ້ ໃນສາມຢ່າງ ຢ່າງໃດຢ່າງໜຶ່ງນີ້ຊິມາປາກົດກະທົບແລ້ວເດ້. ບັດທີນີ້ ຄືມີຄົນມາເຄາະປະຕູ ເຄາະປະຕູບ້ານເຮົາ ເຮົາກໍຢູ່ໃນບ້ານ ເຮົາກໍຫຼຽວບໍ່ເຫັນເດ້. ເຄາະປະຕູຫ້ອງ ປະຕູບ້ານເຮົາ ເຮົາຫຼຽວບໍ່ເຫັນ ເຮົາຢູ່ທາງໃນ. ຈິດອັນນີ້ຊິເກີດຂຶ້ນຕໍ່ຈາກອັນການຕັດຈາກພະວັງ ເພິ່ນວ່າພະວັງຄຸປະເສທະນີ້ກໍຕັດຖິ້ມໄປແລ້ວ. ອັນນີ້ນີ້ ຈິດທີ່ເກີດຂຶ້ນ ຮູ້ວ່າມີຫຍັງມາກະທົບ ມາເຄາະປະຕູ ເພິ່ນວ່າອັນ ມະໂນທະວາລະວັດສະນະຈິດ. ມະໂນແປວ່າໃຈ ທະວາລະແປວ່າປະຕູ ວັດສະນະແປວ່າຄິດເຖິງອາລົມ ຫຼືວ່າຫັນໄປຫາອາລົມທີ່ກຳລັງປາກົດ ແຕ່ບໍ່ຮູ້ເດ້ ບໍ່ຮູ້ວ່າແມ່ນຜູ້ໃດມາເຄາະ. ນີ້ເພິ່ນເອີ້ນວ່າອາວັດສະນະຈິດ ເກີດຂຶ້ນຕໍ່ຈາກພະວັງຄະຈິດ ຊຶ່ງເປັນພະວັງຄຸປະເສທະ. ອັນນີ້ເພິ່ນກໍຄິດເຖິງອາລົມນັ້ນ ຫັນໄປສູ່ອາລົມນັ້ນ ເອ ຜູ້ໃດມາເຄາະປະຕູວະ ຄິດເຖິງ ແຕ່ບໍ່ຮູ້ເດ້ວ່າຜູ້ໃດມາເຄາະ. ເກີດຂຶ້ນເທື່ອໜຶ່ງກໍດັບໄປ ໃນສ່ວນນີ້ ນຶກເຖິງອາລົມອັນນັ້ນນີ້ ອາລົມທີ່ປາກົດນັ້ນກໍຊິເປັນອາລົມຢ່າງໃດຢ່າງໜຶ່ງນີ້ ເປັນອັນກຸສົນ ອະກຸສົນລະກຳປາກົດ ສາຍໜັງເພີ່ມບໍ ຫຼືວ່າເປັນອັນສັນຍະລັກ ສັນຍະລັກຂອງກຳ ເຫັນມີດ ເຫັນພ້າ ຫຼືວ່າເຫັນຜ້າໄຕຈີວອນ ອັນນີ້ປາກົດ ຫຼືວ່າກຳມະຄະຕິ ເຫັນອັນສຸນັກມັນແລ່ນໄລ່ຢູ່ ໂອ້ຍ ຢ້ານຫຼາຍ ຢ້ານຫຼາຍນີ້ ຫຼືວ່າເຫັນນາງຟ້ານາງສະຫວັນນີ້ປາກົດນີ້ ອາວັດສະນະຈິດຕົງນີ້ທີ່ຄິດເຖິງອາລົມນັ້ນ. ຈາກນັ້ນກໍຊິເປັນອັນສະວະນະຈິດເກີດຂຶ້ນເດ້ ກໍຄືອັນເປັນກຸສົນ ຫຼືເປັນອະກຸສົນ ຫຼືເຄີຍຟັງເທດຟັງທຳເປັນກຸສົນ ເປັນກຸສົນກໍຮູ້ຕາມຄວາມເປັນຈິງ ວ່າເປັນສະພາວະທຳອັນໜຶ່ງທີ່ສະສົມໃນຈິດທີ່ມາປາກົດໃນຕອນນັ້ນ ຫຼືວ່າເປັນກຸສົນທີ່ບໍ່ໄດ້ປະກອບຄວາມເຂົ້າໃຈຜິດເຫັນຜິດກໍຕາມ ມາປາກົດໝ່ອງນັ້ນ ກໍຊິເປັນສະວະນະ ສະວະນະຕົງນີ້ນີ້ເກີດຂຶ້ນ. ສະວະນະຈິດອັນນີ້ເກີດຂຶ້ນ ກໍຊິເປັນອັນກຸສົນ ເປັນໂລພະ ຫຼືເປັນໂທສະ ຫຼືເປັນໂມຫະ ຫຼືເປັນປັນຍາເກີດຂຶ້ນ. ສະວະນະອັນນີ້ກະ ຄຳວ່າສະວະນະແປວ່າຈິດມັນກ້າວໄປຂ້າງໜ້າສູ່ອາລົມ ຫຼືວ່າແລ່ນໄປອັນສູ່ອາລົມ ຊຶ່ງເປັນເຈຕະສິກທີ່ເປັນກຸສົນ ຫຼືເປັນອະກຸສົນນັ້ນແຫຼະ. ອະກຸສົນລະເຫດກໍຄືໂລພະ ໂທສະ ຫຼືໂມຫະ ຢ່າງໃດຢ່າງໜຶ່ງ ຫຼືວ່າຊິເປັນປັນຍາ ຄວາມເຂົ້າໃຈຖືກເຫັນຖືກ ຫຼືວ່າຈິດທີ່ເປັນໂລພະເຈຕະສິກ ຫຼືເປັນເມດຕາ ກໍສະສົມທີ່ເປັນກຸສົນ. ອັນນີ້ເກີດດັບ ເກີດດັບ ເກີດດັບ ຊ້ຳໆກັນເດ້. ຄັນເປັນໂລພະກໍໂລພະເທື່ອໜຶ່ງເກີດຂຶ້ນດັບໄປ ສະສົມໃນຈິດໃນຂະນະນັ້ນ ແລ້ວຂະນະຈິດຕໍ່ໆໄປ ໄປສູ່ຈິດຂະນະທີສອງ ທີສອງສະສົມ ແລ້ວກໍດັບໄປ ໄປສະສົມສູ່ຂະນະຈິດທີສາມ ທີສາມເກີດຂຶ້ນ ສະສົມດັບໄປສູ່ຂະນະຈິດທີສີ່ ຂະນະຈິດທີສີ່ດັບໄປສູ່ຂະນະ ສະວະນາຈິດທີຫ້າ. ພໍສະວະນາຈິດທີຫ້ານີ້ເກີດຂຶ້ນແລ້ວນີ້ ຈາກນັ້ນນີ້ ການຮັບຕໍ່ທີ່ເປັນອັນຕະທາລຳພະນະນະ ຮັບຕໍ່ກໍມີເກີດຂຶ້ນ. ຈາກນັ້ນດັບໄປປຸບນີ້ ຈຸຕິຈິດຄືຈິດສຸດທ້າຍ ຕາມທີ່ທ່ານນາງທອງເສງເວົ້າເຖິງນີ້ ຈຸຕິຈິດເກີດຂຶ້ນ ກໍສິ້ນສຸດຄວາມເປັນບຸກຄົນນີ້ໃນພົບນີ້ຊາດນີ້ນະ ຫຼືເກີດເປັນສັດກໍ ຖ້າທຸຕິຈິດເກີດຂຶ້ນ ຈຸຕິຈິດເກີດຂຶ້ນ ກໍສິ້ນສຸດຄວາມເປັນອັນ ການມີຊີວິດໃນພົບນັ້ນຊາດນັ້ນນະ. ຈຸຕິຈິດເກີດຂຶ້ນດັບໄປປຸບນີ້ ກໍປະຕິສົນທິ ຄືເປັນການສືບຕໍ່ທັນທີເລີຍ. ປະຕິສົນທິຈິດອັນນີ້ນີ້ ກໍຊິເປັນກຸສົນວິບາກ ເປັນກຸສົນວິບາກຈິດ ຫຼືອະກຸສົນວິບາກຈິດ ກໍນຳໄປສູ່ການເກີດທັນທີເລີຍເດ້ ບໍ່ມີພະວັງຂັ້ນເດ້ນີ້. ຖ້າຈິດອື່ນເຫັນກັບໄດ້ຍິນນີ້ ກໍມີພະວັງຂັ້ນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ໃນຫົກທາງນີ້ເກີດຂຶ້ນດັບ ແລ້ວກໍມີພະວັງຂັ້ນຕະຫຼອດເລີຍ. ສ່ວນຈຸຕິຈິດເກີດນີ້ ຈິດສຸດທ້າຍຂອງຄວາມເປັນບຸກຄົນນີ້ ໃນພົບນີ້ຊາດນີ້ ເກີດຂຶ້ນປຸບດັບປັບນີ້ ສືບຕໍ່ທັນທີເລີຍເດ້ ບໍ່ມີພະວັງມາຂັ້ນເດ້ ເພາະວ່າຂັ້ນບໍ່ໄດ້ ເພາະວ່າມັນເບິດພົບເບິດຊາດແລ້ວ ມັນບໍ່ມີການສືບຕໍ່ຊີວິດແລ້ວ ແຕ່ວ່າເປັນການສືບຕໍ່ໂດຍການທີ່ເຮົາສະສົມກຸສົນອະກຸສົນ ດ້ວຍວິບາກຂອງກຸສົນອະກຸສົນນັ້ນ ກໍເປັນກຸສົນວິບາກຈິດ ອະກຸສົນວິບາກຈິດ ນຳໄປສູ່ການເກີດທັນທີນະ ທັນທີເລີຍ. ໝ່ອງນີ້ນະ ການສະແດງໃຫ້ເຫັນວ່າບໍ່ມີຄົນຕາຍເດ້ ຄົນຕາຍກໍບໍ່ມີ ສັດຕາຍກໍບໍ່ມີ ເຮົາຕາຍກໍບໍ່ມີ ບຸກຄົນຕົວຕົນຕາຍກໍບໍ່ມີເດ້. ມັນເປັນການເກີດດັບຂອງຈິດກັບເຈຕະສິກ ສືບຕໍ່ຈາກພົບນີ້ໄປພົບຕໍ່ໄປ ບໍ່ມີວິນຍານອອກຈາກຮ່າງ ເພາະວ່າຈຸຕິຈິດເກີດຂຶ້ນແລ້ວກໍດັບໄປ ກໍໝົດຄວາມເປັນຄົນນີ້ໃນພົບນີ້ຊາດນີ້ແລ້ວ. ສ່ວນປະຕິສົນທິຈິດນັ້ນກໍດ້ວຍຜົນ ຫຼືວິບາກຂອງກຸສົນລະກຳ ອະກຸສົນລະກຳ ນຳໄປສູ່ການເກີດພົບໃໝ່ທັນທີ. ເພິ່ນປຽບຄືກັນກັບອັນໄຟ ໄຟຢູ່ທຽນນະ ເຮົາຈຸດທຽນຂຶ້ນກໍມີເປວໄຟ ກໍເອົາທຽນອີກເຫຼັ້ມໜຶ່ງມາຕໍ່ ມາຕໍ່ເປວໄຟນັ້ນແຫຼະ ກໍເກີດຂຶ້ນໃນທຽນເຫຼັ້ມທີສອງ. ທຽນເຫຼັ້ມທີສອງ ເປວໄຟທີ່ເກີດຂຶ້ນນັ້ນນະ ບໍ່ແມ່ນທຽນເຫຼັ້ມໜຶ່ງເດ້ ແລ້ວກໍທຽນເຫຼັ້ມໜຶ່ງນັ້ນກໍບໍ່ແມ່ນທຽນເຫຼັ້ມທີສອງ ແຕ່ວ່າມັນກ່ຽວຂ້ອງກັນບໍ່? ກ່ຽວຂ້ອງກັນ ແຕ່ວ່າບໍ່ແມ່ນອັນດຽວກັນ. ອັນນີ້ກໍຕໍ່ພົບຕໍ່ຊາດກັນໄປຈັ່ງຊີ້ ດ້ວຍກຸສົນວິບາກ ແລະ ອະກຸສົນວິບາກທີ່ເຮົາເຮັດໄວ້ນັ້ນນະ ທີ່ເກີດຈາກກຸສົນລະກຳ ແລະ ອະກຸສົນລະກຳ. ເວົ້າອີກຢ່າງໜຶ່ງກໍປຽບທຽບຄືຕົ້ນບັກມ່ວງ ຕົ້ນບັກມ່ວງນີ້ມັນແກ່ແລ້ວ ມັນກະອອກລູກມາ. ຊຸມື້ນີ້ບັກມ່ວງຫຼາຍເນາະ ບັກມ່ວງສຸກອະ ມັນຫຼົ່ນລົງມາ ພໍຫຼົ່ນລົງມາແລ້ວ ເຮົາເອົາໄປປູກ ກໍມີບັກມ່ວງຕົ້ນໃໝ່ຂຶ້ນມາອີກ. ບັກມ່ວງຕົ້ນໃໝ່ນັ້ນນີ້ ເຮົາຊິວ່າເປັນຕົ້ນເກົ່າກໍບໍ່ໄດ້ ຊິວ່າບໍ່ກ່ຽວຂ້ອງກັບຕົ້ນເກົ່າກໍບໍ່ໄດ້ ເພາະວ່າມັນເປັນອັນໃນ ເປັນເມັດມາຈາກຕົ້ນເກົ່າ ເກີດຂຶ້ນ ຊິວ່າເປັນຕົ້ນໃໝ່ເລີຍເດັດຂາດກໍບໍ່ໄດ້ ຊິວ່າເປັນຕົ້ນເກົ່າໂດຍເດັດຂາດກໍບໍ່ໄດ້. ແຕ່ວ່າສິ່ງທີ່ຖືກຕ້ອງນັ້ນກໍຄືວ່າມັນສືບຕໍ່ກັນມາ ຕົ້ນເກົ່າມາສູ່ຕົ້ນໃໝ່ ກໍຈັ່ງຊີ້. ອັນນີ້ເປັນອັນການສືບຕໍ່ ເປັນຈິດສຸດທ້າຍ ຈິດສຸດທ້າຍຂອງການທີ່ເຮົາເກີດມາໃນພົບໜຶ່ງ ແລ້ວກໍສຸດທ້າຍກໍເອີ້ນວ່າຈຸຕິຈິດເກີດຂຶ້ນ ຈົບ ແລ້ວກໍປະຕິສົນທິສືບຕໍ່ ໃນພົບນີ້ຊາດນີ້ກໍເປັນຈັ່ງຊີ້. ອັນນີ້ເພິ່ນເອີ້ນວ່າເປັນອັນສົມມຸດຕິມໍລະນະ ຫຼືວ່າອັນສົມມຸດຕິຈຸຕິ ຄືສົມມຸດວ່າຕາຍ ແຕ່ບໍ່ແມ່ນຕາຍອີ່ຫຼີເດ້ ເພາະວ່າຍັງມີອັນເຫດກຸສົນລະກຳ ອະກຸສົນລະກຳ ຍັງດັບເຫດແຫ່ງຄວາມເກີດ ຄວາມແກ່ ຄວາມຕາຍ ຄືດັບອະວິຊຊາ ດັບບໍ່ໄດ້ ພືດເຊື້ອໂດຍການເຮັດກຸສົນອະກຸສົນ ກໍຊິນຳໄປສູ່ການເກີດຢູ່. ແຕ່ວ່າໃນແຕ່ລະຂະນະດຽວນີ້ ຈິດເຫັນເກີດຂຶ້ນ ນັ້ນກໍໝາຍຄວາມວ່າພະວັງຄະຈິດດັບໄປ ຈິດເຫັນດັບໄປແລ້ວ ກໍມີພະວັງຄະຈິດເກີດຂຶ້ນ ແລ້ວເຮົາໄດ້ຍິນ ນັ້ນເປັນຈິດໄດ້ຍິນເກີດຂຶ້ນ ເກີດຂຶ້ນແລ້ວກໍດັບໄປ ດັບໄປກໍໄດ້ກິ່ນ ຫຼືວ່າອັນຮູ້ລົດທາງລີ້ນ ຫຼືວ່າຖືກຕ້ອງສຳຜັດທາງກາຍ ຫຼືວ່າຄິດນຶກທາງໃຈ ນັ້ນກໍເກີດຂຶ້ນທີລະຂະນະເດ້. ຈິດເກີດຂຶ້ນແລ້ວກໍດັບໄປ ຈິດໄດ້ຍິນເກີດຂຶ້ນດັບໄປ ຈິດເຫັນເກີດຂຶ້ນດັບໄປ ດັບໄປຈັ່ງຊີ້ ຈັ່ງຊີ້ຕະຫຼອດເວລາ. ການເກີດຂຶ້ນແລ້ວກໍດັບໄປນັ້ນນີ້ ເພິ່ນວ່າກໍເປັນການອັນສິ້ນສຸດ ເປັນຈິດສຸດທ້າຍຄືກັນ. ຈິດສຸດທ້າຍເປັນ ເອີ້ນວ່າຂະນິກະມໍລະນະ ຂະນິກະມໍລະນະ. ອັນນີ້ເປັນຂອງຈິງເດ້ ແຕ່ວ່າເຮົາບໍ່ຮູ້. ຂະນະທີ່ເຫັນເກີດຂຶ້ນກໍດັບໄປແລ້ວນີ້ ອັນດັບໄປແລ້ວນັ້ນກໍຄືຂັນຫ້ານັ້ນແຫຼະ ເກີດຂຶ້ນແລ້ວກໍດັບໄປ. ໄດ້ຍິນເກີດຂຶ້ນແລ້ວກໍດັບໄປ ກໍຂັນຫ້ານັ້ນແຫຼະ ຫຼືຮູບປະຂັນນາມະຂັນນັ້ນແຫຼະ ຫຼືຮູບປະກາຍນາມະກາຍນີ້ແຫຼະ ເກີດຂຶ້ນແລ້ວກໍດັບໄປເດ້. ກໍເປັນຈິດສຸດທ້າຍແຕ່ລະຂະນະ ແຕ່ລະຂະນະ ດັບໄປແລ້ວກໍບໍ່ກັບມາອີກເດ້. ເຫັນໃໝ່ກໍເປັນຂະນະໃໝ່ ກໍເປັນຂັນຫ້າໃໝ່ ເກີດຂຶ້ນອີກແລ້ວກໍດັບໄປ ດັບໄປແລ້ວກໍບໍ່ກັບມາອີກເດ້ ບໍ່ກັບມາອີກເລີຍ ໃນສັງສາລະວັດນີ້ ໃນພົບນີ້ຊາດນີ້ ບໍ່ກັບມາອີກເລີຍ ອັນທີ່ມັນດັບໄປອະ. ຂັນຫ້ານີ້ມັນປະກອບກັນເຂົ້າ ເຮົາເຫັນ ເຮົາໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເກີດຂຶ້ນແລ້ວກໍດັບໄປ ເກີດຂຶ້ນແລ້ວກໍດັບໄປ ດັບໄປ ດັບໄປ. ອັນນີ້ກໍເອີ້ນວ່າຈິດສຸດທ້າຍແຕ່ລະຂະນະດຽວນີ້ນະ ປາກົດດຽວນີ້. ຈິດສຸດທ້າຍອີກອັນໜຶ່ງເປັນຈິດສຸດທ້າຍຂອງພະອະລະຫັນເດ້. ອັນນີ້ເພິ່ນເອີ້ນວ່າສະໝຸດເສທະມໍລະນະ ຫຼື ສະໝຸດເສທະວິມຸດ ເປັນຈິດສຸດທ້າຍ. ເພາະວ່າຈຸຕິຈິດຂອງພະອະລະຫັນເກີດຂຶ້ນດັບໄປປຸບນີ້ ເພິ່ນດັບເຫດແຫ່ງຄວາມທຸກ ດັບເຫດແຫ່ງຄວາມທຸກ. ຄວາມທຸກຄືຫຍັງ? ຄືຄວາມເກີດ ຄວາມແກ່ ຄວາມຕາຍ ຄວາມເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈ. ເຫດຄືຫຍັງ? ເຫດຄືບໍ່ຮູ້ວ່າແຕ່ລະຂະນະດຽວນີ້ນີ້ ເປັນຂະນິກະມໍລະນະເດ້. ໝາຍຄວາມວ່າເກີດແລ້ວກໍດັບ ເກີດແລ້ວກໍດັບ ເຫັນເກີດຂຶ້ນແລ້ວກໍດັບ ຄືຂັນຫ້ານັ້ນແຫຼະ ເກີດຂຶ້ນແລ້ວກໍດັບ. ໄດ້ຍິນເກີດຂຶ້ນແລ້ວກໍດັບ ຂັນຫ້ານັ້ນແຫຼະ ເກີດຂຶ້ນແລ້ວກໍດັບ. ໄດ້ກິ່ນ ຮູ້ລົດ ຖືກຕ້ອງສຳຜັດທາງກາຍ ຫຼືວ່ານຶກຄິດທາງໃຈ ຂັນຫ້ານັ້ນແຫຼະ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ບໍ່ຮູ້ວ່າເກີດ ແກ່ ແລ້ວກໍຕາຍ ຄືຂັນຫ້ານັ້ນແຫຼະ ບໍ່ມີເຮົາໃນຫັ້ນເດ້. ບໍ່ຮູ້ວ່າຂັນຫ້ານັ້ນແຫຼະເກີດແລ້ວກໍດັບ. ຄວາມບໍ່ຮູ້ອັນນີ້ກໍເຮັດໃຫ້ເຮົາເຫັນສິ່ງທີ່ດີ ສິ່ງທີ່ງາມ ຕິດຂ້ອງຕ້ອງການຢາກໄດ້ໃນຮູບ ໃນສຽງ ໃນກິ່ນ ໃນລົດ ໃນສິ່ງກະທົບສຳຜັດທາງກາຍນີ້ ທີ່ເປັນທີ່ຍິນດີພໍໃຈ ເຮົາກໍຕິດຂ້ອງເດ້ ກໍເປັນເຮົາ. ໂລພະ ຄວາມຕິດຂ້ອງກໍເປັນເຮົາເດ້. ເຮົາບໍ່ຮູ້ວ່າໂລພະກໍເປັນໂລພະ ເກີດກັບຈິດ ບໍ່ແມ່ນຈິດ ບໍ່ເກີດຂຶ້ນແລ້ວກໍດັບຄືກັນ. ຄັນບໍ່ໄດ້ຕາມທີ່ຖືກໃຈ ກໍໂທສະເກີດ. ບໍ່ຮູ້ວ່າໂທສະກໍເກີດຂຶ້ນແລ້ວກໍດັບ ແລ້ວກໍໂທສະກໍເປັນເຈຕະສິກ ບໍ່ມີເຮົາ ບໍ່ເປັນເຮົາ ເກີດຂຶ້ນກັບຈິດ ເກີດແລ້ວກໍດັບພ້ອມກັນ. ໂມຫະກໍຄືກັນ ເຮົາບໍ່ຮູ້ ຄວາມບໍ່ຮູ້ອັນນີ້ແຫຼະກໍເປັນເຮົາໝົດ. ຄືຊຸມື້ນີ້ແຫຼະ ເຫັນກໍເປັນເຮົາ ໄດ້ຍິນກໍເປັນເຮົາ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດກໍເປັນເຮົາເດ້. ຄັນບໍ່ແມ່ນເຮົາ ແມ່ນຜູ້ໃດ? ເຮົາກິນເຂົ້າຢູ່ນີ້ກໍເປັນເຮົານີ້ແຫຼະກິນ ຫຍ້ຳເຂົ້າຢູ່ນີ້ ຜູ້ໃດຫຍ້ຳ? ກໍເຮົານີ້ແຫຼະຫຍ້ຳ. ກໍແມ່ນຢູ່ ອັນນີ້ເປັນຈິງໂດຍສົມມຸດເດີ ເປັນອີ່ຫຼີ ອີ່ຫຼີໂດຍສົມມຸດ ເປັນຄວາມຈິງພາຍນອກນະ. ຄວາມຈິງພວກເຮົາທີ່ເປັນໄປໃນຊີວິດປະຈຳວັນເປັນຈັ່ງຊີ້ແຫຼະ ບໍ່ມີຜູ້ໃດຖຽງດອກ ແມ່ນຢູ່. ແຕ່ວ່າຄວາມຈິງອັນນີ້ນີ້ ເຮົາບໍ່ຮູ້ ບໍ່ຮູ້ວ່າທີ່ແທ້ແລ້ວນີ້ມັນເກີດຂຶ້ນ ປ່ຽນໄປແລ້ວກໍດັບ ກໍໝາຍຄວາມວ່າມັນເກີດຂຶ້ນ ເກີດ ແລ້ວກໍແກ່ ຄືປ່ຽນໄປ ແລ້ວກໍດັບ ບໍ່ເຫຼືອຢູ່. ການທີ່ເຫັນກໍຕາມ ໄດ້ຍິນກໍຕາມ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດກໍຕາມ ກໍຄືຂັນຫ້ານັ້ນແຫຼະເກີດຂຶ້ນ. ບໍ່ຮູ້ວ່າຮູບປະກາຍນີ້ ກັບນາມະກາຍ ຄືຈິດກັບເຈຕະສິກທີ່ອາໄສກັນເກີດຂຶ້ນຢູ່ນີ້ ບໍ່ຮູ້ວ່າມັນເກີດ ແກ່ ແລ້ວກໍຕາຍທຸກໆຂະນະ. ຄືຂະນະທີ່ເຫັນມັນກໍເກີດ ແກ່ ແລ້ວກໍຕາຍ, ຂະນະໄດ້ຍິນມັນກໍເກີດ ແກ່ ແລ້ວກໍຕາຍ ກໍກາຍເຮົານີ້ແຫຼະ. ບໍ່ຮູ້ຈັ່ງຊີ້ກໍເລີຍເປັນກາຍຂອງເຮົາ, ຕາກໍເປັນຂອງເຮົາ, ຫູ ຈະມູກ ລີ້ນ ກາຍ ໃຈ ທັງຫຼາຍທັງປວງເປັນເຮົາໝົດ. ເຮົາໄດ້ກໍເປັນເຮົາໄດ້, ເຮົາເສຍກໍເປັນເຮົາເສຍ, ດີໃຈເສຍໃຈເປັນເຮົາໝົດ. ຢາກໄດ້ກໍເປັນເຮົານີ້ແຫຼະຢາກໄດ້, ກິນກໍເປັນເຮົານີ້ແຫຼະກິນ, ນັ່ງນອນຢືນເດີນເຮົາທັງຊັ້ນ ເຮົາທັງນັ້ນເລີຍ. ອັນນີ້ກໍເປັນຈັ່ງຊີ້ລະເບິດໂລກ, ເຮົາກໍຍຶດໝັ້ນຖືໝັ້ນຈັ່ງຊີ້ ໃນຄວາມເປັນຈິງ. ຈິງຢ່າງໃດ? ອັນນີ້ບໍ່ມີຜູ້ໃດຖຽງ, ອັນນີ້ຈິງໂດຍສົມມຸດ. ຈິງທີ່ພວກເຮົາຍຶດຖືກັນ ເພາະວ່າເຮົາບໍ່ຮູ້ວ່າມັນເກີດຂຶ້ນ ປ່ຽນໄປແລ້ວກໍດັບ, ເຫັນເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່ກໍວ່າງເປົ່າ, ໄດ້ຍິນເກີດຂຶ້ນແລ້ວກໍດັບ ກໍວ່າງເປົ່າ. ຂັນຫ້ານັ້ນແຫຼະ ຄືຮູບປະກາຍນາມະກາຍນີ້ແຫຼະ ກໍວ່າງເປົ່າ, ບໍ່ເປັນອັດຕາ ບໍ່ເປັນຕົວຕົນຂອງໃຜ. ເອົ້າ ມັນຊິເປັນໄດ້ຈັ່ງໃດລະ? ມັນເກີດຂຶ້ນແລ້ວມັນກໍດັບແລ້ວ ບໍ່ເຫຼືອຢູ່. ມັນບໍ່ເຫຼືອຢູ່ແລ້ວ ບໍ່ມີແລ້ວ, ມັນໝົດໄປແລ້ວ, ມັນຫາຍໄປແລ້ວ, ມັນສູນສິ້ນໄປແລ້ວ, ບໍ່ຍັງເລີຍ. ກໍຊິເປັນເຮົາໄດ້ຈັ່ງໃດ? ເປັນໂຕເຮົາໄດ້ຈັ່ງໃດ? ເປັນຂອງເຮົາໄດ້ຈັ່ງໃດ? ກໍເປັນສະພາບທີ່ເປັນຈິງຈັ່ງຊີ້ ເພິ່ນເອີ້ນວ່າເປັນສະພາບທຳມະ. ຄຳວ່າທຳມະແປວ່າຄວາມຈິງ. ຄວາມຈິງເປັນຈັ່ງຊີ້ຕະຫຼອດເວລາເລີຍ. ເກີດຂຶ້ນດັບໄປກໍບໍ່ເຫຼືອຢູ່ ເປັນຈັ່ງຊີ້. ຄັນເຮົາຮູ້ຕາມຄວາມເປັນຈິງວ່າແຕ່ລະຂະນະນີ້ ຮູບປະກາຍນາມະກາຍເຮົາ ຄືໂຕເຮົານີ້ແຫຼະ ເກີດຂຶ້ນ ແລ້ວກໍແກ່ ແລ້ວກໍຕາຍ. ຄຳວ່າແກ່ໝາຍຄວາມວ່າບໍ່ຍັງຢູ່ຄືເກົ່າ ຄືປ່ຽນໄປຈາກເກົ່າ, ແລ້ວກໍຕາຍໝາຍຄວາມວ່າດັບ. ອັນນີ້ ຄຳວ່າຕາຍນີ້ ພາສາເຮົາກໍເວົ້າວ່າເປັນການເບິດໄປ, ເປັນການຫາຍໄປແລ້ວ, ເປັນການສິ້ນໄປແລ້ວ, ເປັນການບໍ່ເຫຼືອຢູ່ແລ້ວ ແຕ່ລະຂະນະນີ້ແຫຼະ ເອີ້ນວ່າຕາຍ. ພວກເຮົາກໍຢ້ານ ຍິນວ່າຕາຍ. ແທ້ທີ່ຈິງແລ້ວທຸກຂະນະນີ້ຕາຍທຸກຂະນະເດ້. ຕາຍກໍໝາຍຄວາມວ່າເບິດໄປທຸກຂະນະ, ສິ້ນໄປທຸກຂະນະ, ວ່າງເປົ່າທຸກຂະນະ, ທຸກຂະນະ, ຂະນະທີ່ເຫັນ, ໄດ້ຍິນ, ໄດ້ກິ່ນ, ລິ້ມລົດ, ຖືກຕ້ອງສຳຜັດ, ນຶກຄິດ, ຮູບປະກາຍ, ນາມປະກາຍເຮົານີ້ແຫຼະ ຫຼືຂັນຫ້ານີ້ແຫຼະ ມັນກໍເປັນຈັ່ງຊີ້ ທໍ່ກັນໝົດ, ບໍ່ມີຜູ້ໃດຫຼາຍກວ່າໃຜ. ຕົກລົງວ່າແຕ່ລະຂະນະນີ້ ຄວາມຈິງພາຍໃນນີ້ ຄວາມຈິງພາຍໃນບໍ່ມີຊື່, ເປັນສະພາວະທີ່ບໍ່ແມ່ນໂຕຕົນ, ບໍ່ແມ່ນສັດ, ບໍ່ແມ່ນບຸກຄົນຜູ້ໃດ, ບໍ່ແມ່ນຂອງໃຜ, ບໍ່ໄດ້ເປັນໃຜ, ບໍ່ໄດ້ເປັນຕົວຕົນຂອງໃຜ ແຕ່ວ່າເປັນສະພາບທີ່ເປັນຈິງ ເອີ້ນວ່າເປັນສະພາບທຳ ທໍ່ກັນໝົດເລີຍ ບໍ່ມີຊື່. ອັນນີ້ເປັນຄວາມຈິງ ບໍ່ມີຊື່ ແຕ່ວ່າຖືກຊື່ຫຸ້ມໄວ້ ຊື່ວ່າເປັນຄວາມເກີດ ຄວາມແກ່ ຄວາມຕາຍ ຫຼືວ່າຊື່ວ່າເປັນການເກີດການດັບ ຊື່ວ່າເປັນຂອງບໍ່ທ່ຽງ ເພາະເກີດດັບບໍ່ເຫຼືອຢູ່ ບໍ່ເຫຼືອຢູ່ນັ້ນ ກໍຊື່ວ່າເປັນອັນທຸກ ຫຼືວ່າເປັນສະພາບທີ່ບໍ່ຍັງຢູ່ຄືເກົ່າ ຄືປ່ຽນໄປຈາກເກົ່າ ເພາະຖືກບີບຄັ້ນບຽດບຽນຈາກການເກີດແລ້ວກໍດັບນັ້ນ ບໍ່ເຫຼືອຢູ່. ຄັນເກີດດັບແລ້ວບໍ່ເຫຼືອຢູ່ນັ້ນນີ້ ບໍ່ຍັງຢູ່ຄືເກົ່າແລ້ວນີ້ ຊິເປັນອັດຕາຕົວຕົນກໍບໍ່ໄດ້ ເພິ່ນເອີ້ນວ່າເປັນອະນັດຕາ. ເກີດດັບອັນດຽວນັ້ນແຫຼະ ເປັນທາງອັນເບິດໄປຈາກເກົ່າແລ້ວ ບໍ່ຍັງຢູ່ຄືເກົ່າ ແລ້ວກະເປັນສະພາບທີ່ບໍ່ເຫຼືອຢູ່ ຫຼືບໍ່ຍັງຢູ່ຄືເກົ່າ ບໍ່ຄົງທີ່ຢ່າງເກົ່າ ນັ້ນແຫຼະເປັນອະນັດຕາ ບໍ່ແມ່ນຕົວຕົນ ບໍ່ແມ່ນສັດ ບໍ່ແມ່ນບຸກຄົນ. ການເກີດການດັບເທື່ອດຽວນີ້ແຫຼະ ເປັນທັງສາມຢ່າງນີ້ ກໍເປັນໄປຢູ່ດຽວນີ້. ສະພາວະທີ່ເປັນອະນັດຕາ ບໍ່ແມ່ນເຮົາເຂົາສັດບຸກຄົນຕົວຕົນນີ້ ເປັນຊື່ທຳມະ. ເຮົາເວົ້າໃຫ້ກັນຟັງນີ້ເປັນຊື່ທຳມະ ແຕ່ວ່າຄວາມຈິງຊື່ອັນນີ້ຫຸ້ມຢູ່ນັ້ນນະ ເປັນສະພາວະທີ່ບໍ່ມີຄວາມເປັນຂອງເຮົາ ບໍ່ມີຄວາມເປັນເຮົາ ບໍ່ມີຄວາມເປັນຕົວຕົນຂອງເຮົາ. ພາສາທຳມະເພິ່ນເອີ້ນວ່າເປັນອະນັດຕາ ເພາະເກີດດັບແລ້ວ ບໍ່ເຫຼືອຢູ່ແລ້ວ. ຄືກັນຈັ່ງໃດ? ກໍຄືກັນກັບຄົນຕາຍແລ້ວ ຄົນຕາຍແລ້ວນັ້ນ ຕອນນີ້ຢູ່ໃສ? ນາມະຮູບຢູ່ໃສ? ບໍ່ມີນະ. ສະພາບທີ່ບໍ່ມີເຫຼືອຢູ່ນັ້ນແຫຼະ ເພິ່ນເອີ້ນວ່າເປັນອະນັດຕາ ເອີ້ນວ່າເກີດດັບ. ຫຼືວ່າອັນໄຟດັບແລ້ວເນາະ ເຮົາເຄີຍຈູດໄຟເນາະ ຈູດໄມ້ຂີດຈວດຂຶ້ນມາ ກໍສະຫວ່າງ ແລ້ວກໍດັບໄປ. ເຮົາບໍ່ວ່າໄຟດັບ ຫຼືວ່າໄຟດັບກໍຕາມ ສະພາບທີ່ມັນບໍ່ຍັງຢູ່ນັ້ນເປັນຈັ່ງໃດ? ອັນນັ້ນນະເພິ່ນເອີ້ນວ່າເປັນສະພາບທຳ ຫຼືສະພາບທີ່ເປັນຈິງ. ຕອນນີ້ກໍຄືກັນ ໄດ້ຍິນຂ້ານ້ອຍເວົ້ານີ້ ໄດ້ຍິນແລ້ວເກີດຂຶ້ນແລ້ວກໍດັບເດ້ ບໍ່ມີຍັງຢູ່ຄືເກົ່າ. ດັບແລ້ວທ່ານໄປຄິດ ຄິດທາງໃຈ ຄິດເລື່ອງລາວທີ່ກຳລັງໄດ້ຍິນມານີ້ ຫຼັງຈາກໄດ້ຍິນມາແລ້ວນີ້ ຫຼືວ່າຄິດເລື່ອງອື່ນ ຂະນະນັ້ນນັ້ນ ການໄດ້ຍິນກໍເກີດດັບເດ້. ການໄດ້ຍິນເກີດດັບນັ້ນນະ ມັນເປັນຂັນຫ້າ ຂັນຫ້າທີ່ປະກອບກັນເຂົ້າ ຫຼືວ່າເປັນຮູບປະກາຍ ນາມະກາຍນັ້ນນະ ປະກອບກັນເຂົ້າ ໄດ້ຍິນ ນັ້ນກໍດັບໄປ ບໍ່ເຫຼືອຢູ່ເດ້. ແມ່ນທ່ານເຫັນ ທ່ານເຫັນກໍຄືກັນກັບຂັນຫ້ານັ້ນແຫຼະ ຮູບປະກາຍ ນາມະກາຍນັ້ນແຫຼະ ໂຮມກັນເຂົ້າ ກໍຂຶ້ນ ເກີດຂຶ້ນກັບຫົວລົງ ເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່ເດ້. ອັນນີ້ສະພາວະທີ່ບໍ່ເຫຼືອຢູ່ນັ້ນ ເປັນໄປທຸກໆຂະນະດຽວນີ້ເດ້. ຂະນະພິຈາລະນາໄຕ່ຕອງດ້ວຍຄວາມລະອຽດລະອໍ ຄວາມເຂົ້າໃຈ ໂດຍທີ່ບໍ່ມີຊື່ນີ້ຊິເກີດຂຶ້ນທີລະເລັກທີລະນ້ອຍ ທີລະເລັກທີລະນ້ອຍເດ້. ເມື່ອເກີດຂຶ້ນແລ້ວກໍຊິລະຄວາມເຂົ້າໃຈຜິດເຫັນຜິດວ່າ ກາຍນີ້ເປັນຕົວຕົນຂອງເຮົາ, ກາຍນີ້ເປັນເຮົາ, ກາຍນີ້ເປັນຂອງເຮົາ ຫຼືວ່າເປັນສັດ ເປັນບຸກຄົນ ເປັນຜູ້ນັ້ນຜູ້ນີ້. ແທ້ທີ່ຈິງແລ້ວນີ້ ກາຍນີ້ແຕ່ລະຂະນະທີ່ເກີດຂຶ້ນດັບໄປນັ້ນນີ້ ບໍ່ແມ່ນຂອງໃຜເລີຍ, ເປັນສະພາວະທີ່ເປັນອີ່ຫຼີຈັ່ງຊີ້ ຄືເປັນຈິງຈັ່ງຊີ້ ເອີ້ນວ່າເປັນສະພາວະທຳ ທໍ່ກັນໝົດ ເປັນໄປທຸກໆຂະນະດຽວນີ້ ມີຕັ້ງແຕ່ຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ ວ່າງເປົ່າຈາກຫຍັງ? ວ່າງເປົ່າຈາກຄວາມເປັນຕົວຕົນຂອງເຮົາ, ວ່າງເປົ່າຈາກຄວາມເປັນເຮົາ, ວ່າງເປົ່າຈາກເປັນຂອງຂອງເຮົາ, ຈາກຄວາມເປັນເຮົາ, ຈາກຄວາມເປັນຕົວຕົນຂອງເຮົາ, ຈາກຄວາມເປັນເຂົາ, ຈາກຄວາມເປັນຂອງເຂົາ, ຈາກຄວາມເປັນຕົວຕົນຂອງເຂົາ ຫຼືຂອງສັດຂອງບຸກຄົນ. ຄັນວ່າງເປົ່ານັ້ນນີ້ເປັນຫຍັງ? ເປັນທຳມະ ຄືເປັນຄວາມຈິງ, ເປັນສະພາວະທີ່ກຳລັງເປັນໄປຢູ່ດຽວນີ້. ຄວາມເຂົ້າໃຈຖືກ ຄວາມເຫັນຖືກຈັ່ງຊີ້ ພໍຮູ້ວ່າແຕ່ລະຂະນະນັ້ນນີ້ເກີດແກ່ແລ້ວກໍຕາຍ ຫຼືວ່າເກີດແລ້ວກໍດັບ. ຄວາມເຂົ້າໃຈຖືກເຫັນຖືກອັນນີ້ເກີດຂຶ້ນແລ້ວ ຄວາມເຂົ້າໃຈຜິດເຫັນຜິດມັນກໍລົດລົງ ລົດລົງໄປຕາມລຳດັບເດ້. ໂລພະໂທສະກໍລົດລົງ ລົດລົງຕາມລຳດັບ ທີລະເລັກທີລະໜ້ອຍ ທີລະເລັກທີລະໜ້ອຍ ເພາະຄວາມເຂົ້າໃຈຄືປັນຍາ. ປັນຍາຄືຄວາມເຂົ້າໃຈ, ຄວາມເຂົ້າໃຈຄືປັນຍາ. ພາສາທຳມະເພິ່ນເອີ້ນວ່າເປັນສຳມາທິດຖິ. ສຳມາທິດຖິກໍແປວ່າເຫັນຊອບ, ເຫັນຖືກຕ້ອງຕົງຕາມຄວາມເປັນຈິງ. ເຫັນວ່າຈັ່ງໃດກໍເຫັນວ່າດຽວນີ້ບໍ່ມີເຮົາ, ບໍ່ມີຂອງເຮົາ, ບໍ່ມີຕົວຕົນຂອງເຮົາ, ມີແຕ່ສະພາວະທຳ ຫຼືສະພາວະທີ່ເປັນຈິງຈັ່ງຊີ້. ຜູ້ຍິງກໍບໍ່ມີ, ຜູ້ຊາຍກໍບໍ່ມີ, ສັດບຸກຄົນກໍບໍ່ມີ. ມີຕັ້ງແຕ່ຄວາມຈິງຈັ່ງຊີ້ ທໍ່ກັນໝົດ ແລ້ວກໍເປັນໄປທຸກໆຂະນະດຽວນີ້ ສ່ຳກັນໝົດ ບໍ່ມີຜູ້ໃດທັງສິ້ນ. ຄວາມເຂົ້າໃຈອັນນີ້ເພີ່ມຂຶ້ນ ເພີ່ມຂຶ້ນ ຫຼືປັນຍາອັນນີ້ຮູ້ທົ່ວທຸກທາງເດ້ ທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍ ທາງໃຈ. ໃນຕອນທີ່ເຫັນ ໃນຕອນທີ່ໄດ້ຍິນ ໃນຕອນທີ່ຮູ້ລົດ ໃນຕອນທີ່ໄດ້ກິ່ນ ໃນຕອນທີ່ຖືກຕ້ອງສຳຜັດທາງກາຍ ໃນຕອນທີ່ເຮົາຄິດເລື່ອງລາວ ຫຼືວ່າສິ່ງທີ່ປາກົດທາງໃຈ ກໍຄືກັນໝົດ. ພໍເກີດຂຶ້ນ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ຄວາມບໍ່ເຂົ້າໃຈນັ້ນກໍເບິດໄປ ເບິດໄປ ເບິດໄປຕາມລຳດັບ ຈົນເຖິງທີ່ສຸດເດ້ ແຈ້ງຈ່າງປ່າງ ບໍ່ສົງໄສອີກແລ້ວ. ຄວາມສົງໄສວ່າເປັນເຮົາ ຂອງເຮົາ ຕົວຕົນຂອງເຮົາ ບໍ່ມີແລ້ວ ເພາະວ່າຮູ້ຕາມຄວາມເປັນຈິງ ວ່າເປັນທຳມະທັງໝົດ. ຢ່າງຂະຫຍ້ອງຂະແຫຍງໃຫ້ເຮົາເຫັນ ຫຼືວ່າສັດກໍດີ ບຸກຄົນນັ້ນນີ້ກໍດີ ຜູ້ຍິງຜູ້ຊາຍກໍດີ ກໍເຫັນເປັນທຳມະເບິດ. ເພາະໂຕເຮົາກໍເປັນທຳມະເດ້ ເປັນຄວາມເປັນຈິງ ເປັນສະພາວະທີ່ເປັນອະນັດຕາ ບໍ່ແມ່ນໂຕຕົນ ພໍເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່ ໝົດໄປ ຫາຍໄປ ສິ້ນໄປແລ້ວ ສູນສິ້ນໄປແລ້ວ ກໍບໍ່ຍັງຢູ່ຄືເກົ່າ. ເພາະບໍ່ຍັງຢູ່ຄືເກົ່າ ເນື່ອງຈາກວ່າເກີດຂຶ້ນແລ້ວກໍດັບໄປແລ້ວນັ້ນແຫຼະ ຈຶ່ງເປັນອະນັດຕາ ທຸກຂະນະ ທຸກຂະນະ ບໍ່ມີຜູ້ໃດຫ້າມໄດ້ເດ້. ທ່ານວ່າກາຍນີ້ເປັນຂອງທ່ານ ທ່ານຊິຫ້າມບໍ່ໃຫ້ມັນປ່ຽນໄປໄດ້ບໍ່? ບໍ່ໃຫ້ມັນດັບໄດ້ບໍ່? ຂະນະທີ່ເຫັນນີ້ ອ້າວ ທ່ານວ່າເຫັນຈັ່ງຊີ້ ໂອ້ ເຫັນຕະຫຼອດໄປ ບໍ່ຕ້ອງໄດ້ຍິນ ຫຼືໄດ້ຍິນຈັ່ງຊີ້ ໄດ້ຍິນຢ່າງດຽວຕະຫຼອດໄປນີ້ ບໍ່ຕ້ອງມາເຫັນອີກ ຫຼືວ່າບໍ່ຕ້ອງຄິດ ຫຼືວ່າບໍ່ຕ້ອງໄດ້ກິ່ນ ຫຼືວ່າບໍ່ຕ້ອງຮູ້ລົດ ຫຼືບໍ່ຕ້ອງຮູ້ສິ່ງທີ່ກະທົບທາງກາຍ ຫຼືບໍ່ຕ້ອງນຶກ ບໍ່ຕ້ອງຄິດອີ່ຫຍັງ ໄດ້ບໍ່? ບໍ່ໄດ້. ຄັນໄດ້ກໍເປັນອັດຕາ ບໍ່ໄດ້ເປັນອະນັດຕາ ບໍ່ໄດ້ຢູ່ໃນອຳນາດຂອງທ່ານ ຂອງຜູ້ໃດ. ເປັນສະພາວະທີ່ວ່າງເປົ່າຈາກຄວາມເປັນຂອງເຮົາ ວ່າງເປົ່າຈາກຄວາມເປັນເຮົາ ວ່າງເປົ່າຈາກຄວາມເປັນຕົວຕົນຂອງເຮົາ ກໍເປັນໄປທຸກໆຂະນະດຽວນີ້. ມັນເປັນໄປຕາມເຫດຕາມປັດໄຈມັນເດ້ ກໍຄືມີຮູບເກີດຂຶ້ນ ເປັນທີ່ເກີດຂອງສະພາບຮູ້ ຄືເປັນທີ່ເກີດຂອງຈິດໃນແຕ່ລະທາງ ແລ້ວກໍມີສິ່ງທີ່ເກີດກັບຈິດ ເອີ້ນວ່າເຈຕະສິກເກີດຂຶ້ນ ແລ້ວກໍມີສິ່ງທີ່ປາກົດທາງນອກເປັນອາລົມ ເອີ້ນວ່າອາຍະຕະນະພາຍໃນ ຄືຕາ ຫູ ຈະມູກ ລີ້ນ ກາຍ ໃຈ. ສິ່ງທີ່ເປັນອາລົມທາງນອກກໍເອີ້ນວ່າຮູບ ສຽງ ກິ່ນ ລົດ. ສິ່ງທີ່ກະທົບສຳຜັດເອີ້ນວ່າໂຜດທັບພະ ເອີ້ນວ່າທຳມາລົມ ຄືອາລົມທີ່ຮູ້ໄດ້ທາງໃຈ. ອັນນີ້ເປັນທາງນອກ. ທີນີ້ກໍມີຈິດຮູ້ເກີດຂຶ້ນແຕ່ລະທາງ ຄືຈິດເຫັນ ຈິດໄດ້ຍິນ ຈິດໄດ້ກິ່ນ ຈິດຮູ້ລົດ ຈິດຖືກຕ້ອງສຳຜັດ ຮູ້ສິ່ງທີ່ຖືກຕ້ອງສຳຜັດ ແລ້ວກໍຈິດຮູ້ນຶກຄິດເຖິງອາລົມທາງໃຈ. ຕອນທີ່ອັນຈິດມັນເກີດຂຶ້ນແຕ່ລະທາງນັ້ນ ກໍຊິມີອັນສິ່ງເກີດຂຶ້ນກັບຈິດ ສິ່ງເກີດຂຶ້ນກັບຈິດເອີ້ນວ່າເຈຕະສິກ ເກີດພ້ອມກັບຈິດນັ້ນແຫຼະ ຈະມີຜັດສະ ທຳຈິດກະທົບ ແລະ ເຈຕະສິກອື່ນອີກຫົກຢ່າງ ມາປະສົມກັນເຂົ້າ ປະສົມປົນເປກັນທັງນອກທັງໃນນີ້ ໂຮມກັນເຂົ້າ ກໍເປັນແນວ ເປັນບໍ່ເກີດ ເປັນແຫຼ່ງທີ່ເຮັດໃຫ້ເກີດການເຫັນຂຶ້ນເດ້ ກໍຄືຂັນຫ້ານັ້ນແຫຼະ ເກີດຂຶ້ນແລ້ວກໍດັບໄປ ໄດ້ຍິນ ໄດ້ກິ່ນ ໄດ້ລົດ ຖືກຕ້ອງສຳຜັດ ນຶກຄິດ ແລ້ວກໍດັບໄປ ຈັ່ງຊີ້. ອັນນີ້ກໍເປັນໄປທຸກໆຂະນະ ທຸກໆທາງເຮົານີ້ແຫຼະ. ຄັນເຮົາຮູ້ຕາມຄວາມເປັນຈິງ ວ່າແຕ່ລະຂະນະນັ້ນກໍມີແຕ່ຂັນຫ້າເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ ບໍ່ມີເຮົາ ເຂົາ ສັດ ບຸກຄົນ ຕົວຕົນເດ້. ຫຼັງຈາກເຫັນ ຫຼັງຈາກໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດແລ້ວ ແຕ່ລະຂະນະນັ້ນນະ ດັບໄປ ເກີດຂຶ້ນແລ້ວກໍດັບໄປ ຮູ້ອາລົມທາງໃຈໃນສາມຂະນະນະ ເກີດຂຶ້ນແລ້ວກໍດັບ. ໂລພະເກີດ ໂລພະກໍບໍ່ແມ່ນເຮົາເດ້ ຫຼືໂທສະເກີດກໍບໍ່ແມ່ນເຮົາເດ້ ຫຼືໂມຫະເກີດກໍບໍ່ແມ່ນເຮົາເດ້ ຫຼືເຂົ້າໃຈຕາມຄວາມເປັນຈິງ ຫຼືເປັນປັນຍາເກີດກໍບໍ່ແມ່ນເຮົາເດ້ ເປັນສິ່ງທີ່ເກີດກັບຈິດ ແລ້ວກໍບໍ່ມີເຮົາຢູ່ໃນຫັ້ນ ບໍ່ມີຂອງເຮົາ ຕົວຕົນຂອງເຮົາຢູ່ໃນຫັ້ນ. ຈິດທີ່ເປັນທີ່ເກີດຂອງສິ່ງທີ່ເກີດກັບຈິດ ເອີ້ນວ່າເຈຕະສິກ ຄືໂລພະ ໂທສະ ໂມຫະທີ່ເກີດນັ້ນນະ ກໍບໍ່ແມ່ນເຮົາຂອງເຮົາ ຕົວຕົນຂອງເຮົາຄືກັນນະ ເພາະວ່າເກີດຂຶ້ນແລ້ວກໍປ່ຽນໄປແລ້ວກໍດັບ. ອັນທີ່ໃນການສະສົມນະ ການສະສົມທີ່ເຮົາບໍ່ຮູ້ຕາມຄວາມເປັນຈິງນີ້ ໂລພະເກີດຂຶ້ນຊ້ຳໆກັນ ເອີ້ນວ່າສະວະນະຈິດເຈັດເທື່ອນະ ກໍສະສົມໃນຈິດ. ໂທສະ ໂມຫະກໍຄືກັນ ກໍສະສົມໃນຈິດ. ປັນຍາເກີດຂຶ້ນ ເຂົ້າໃຈຕາມຄວາມເປັນຈິງວ່າເປັນທຳມະ ກໍສະສົມໃນຈິດເຈັດຂະນະ ເອີ້ນວ່າສະວະນະຄືກັນ. ອັນນີ້ກໍຊິສະສົມ. ໃນສ່ວນທີ່ເປັນອະກຸສົນນັ້ນນີ້ ກໍເຮັດໃຫ້ເຮົາເຮັດບາບ ເຮັດກຸສົນລະກຳ ອະກຸສົນລະກຳ ກໍນຳໄປສູ່ການໂຮມໄປເປັນອາສັນນະວິຖີນັ້ນແຫຼະ ຫຼືວ່າອາສັນນະກຳນັ້ນແຫຼະ ເກີດຂຶ້ນກ່ອນຊິຕາຍນັ້ນແຫຼະ. ເມື່ອເກີດຂຶ້ນແລ້ວກໍດ້ວຍກຸສົນວິບາກ ອະກຸສົນວິບາກນັ້ນ ກໍຊິນຳໄປສູ່ການເກີດ ແກ່ ແລ້ວກໍຕາຍ ຄວາມເສົ້າໂສກເສຍໃຈ ເພຍລຳພັນກໍຕາມມາ. ຄັນຮູ້ຕາມຄວາມເປັນຈິງ ກໍສະສົມໃນຈິດຄືກັນ ສະສົມໃນຈິດເຈັດເທື່ອຄືກັນ. ຄວາມເຂົ້າໃຈຖືກ ຄວາມເຫັນຖືກອັນນີ້ນີ້ ມັນເກີດຂຶ້ນ ມັນກໍຊິດັບ ດັບໂລພະ ໂທສະ ໂມຫະນັ້ນນະ ໃຫ້ລົດລົງ ລົດລົງຕາມທີ່ຂ້ານ້ອຍເວົ້ານັ້ນນະ ຈົນເຖິງທີ່ສຸດນະ. ຄັນມັນປາກົດໃນຂະນະຈິດສຸດທ້າຍ ໃນສ່ວນນັ້ນກໍເປັນກຸສົນ ກໍຊິນຳໄປສູ່ການເກີດໃນສຸຄະຕິ ເກີດເປັນຄົນແດ່ ເກີດເປັນເທວະດາແດ່. ແຕ່ວ່າດ້ວຍອັນຄວາມເຂົ້າໃຈຖືກ ຄວາມເຫັນຖືກ ທີ່ເປັນປັນຍາເຈຕະສິກທີ່ສະສົມໃນຈິດນັ້ນນະ ເອີ້ນວ່າເປັນບາລະມີ. ບາລະມີ ບາລະມີອັນນີ້ນີ້ ເປັນຄວາມເຂົ້າໃຈຖືກ ຄວາມເຫັນຖືກນັ້ນ ກໍຊິມີອານຸພາບ ມີກຳລັງເດ້. ແຕ່ສ່ວນອັນເຫດແຫ່ງທຸກ ຄືອະວິດຊາ ຄວາມບໍ່ຮູ້ນັ້ນ ຫຼາຍກໍຈິງ ຫຼາຍອີ່ຫຼີກໍແມ່ນຢູ່ ແຕ່ວ່າບໍ່ມີກຳລັງເດ້ ບໍ່ມີກຳລັງ ໝາຍຄວາມວ່າບໍ່ສາມາດທີ່ດັບຄວາມເຂົ້າໃຈຖືກ ຄວາມເຫັນຖືກໄດ້ເດ້. ແຕ່ວ່າຄວາມເຂົ້າໃຈຖືກ ຄວາມເຫັນຖືກນີ້ເກີດຂຶ້ນໜ້ອຍດຽວ ກໍດັບຄວາມເຂົ້າໃຈຜິດເຫັນຜິດ ດັບຄວາມບໍ່ຮູ້ນັ້ນໄດ້ຕາມລຳດັບເດ້. ອັນນີ້ກໍເປັນເຫດເຮັດໃຫ້ອັນດັບເຫດແຫ່ງທຸກ ບໍ່ຕ້ອງເກີດ ບໍ່ຕ້ອງແກ່ ບໍ່ຕ້ອງຕາຍໃນວັດຕະໄດ້ຕາມລຳດັບ ຕາມລຳດັບເດ້ ເປັນທາງໄປສູ່ສຸຄະຕິ. ຕາມທີ່ຂ້ານ້ອຍເວົ້າໃຫ້ຟັງວ່າ ຄັນເຮົາຮູ້ຕາມຄວາມເປັນຈິງແຕ່ລະຂະນະດຽວນີ້ນີ້ ວ່າບໍ່ມີເຮົາ ເພາະວ່າເກີດດັບທຸກຂະນະ ຄວາມຮູ້ຄວາມເຂົ້າໃຈນີ້ເກີດຂຶ້ນ ເກີດຂຶ້ນນັ້ນນີ້ ສະສົມຕາມລຳດັບ ຕາມລຳດັບ ຈົນຮູ້ແຈ້ງເຫັນຈິງ ຈັ່ງປາງ ບໍ່ມີຫຍັງມາປິດມາບັງ ເອີ້ນວ່າເປັນປະຕິເວທະ. ປະຕິເວທະແປວ່າແທງຕະຫຼອດ. ຊຸມື້ເຮົາເປັນຫຍັງຈັ່ງແທງບໍ່ຕະຫຼອດ? ກໍໝາຍຄວາມວ່າເຮົາບໍ່ເຂົ້າໃຈຕະຫຼອດ ຍັງມີແນວມາບັງວ່າ ແມ່ນບໍ່ ກິນເຂົ້າກໍແມ່ນເຮົາກິນຕົວະນີ້ ກິນນ້ຳກໍແມ່ນເຮົາກິນເດ້ນີ້ ໄດ້ຍິນກໍເປັນເຮົາໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດກໍເປັນເຮົາເດ້ນີ້ ຄຽດ ໂອ້ຍ ຄຽດໃຫ້ບັກອັນນີ້ເດ້ ຄຽດໃຫ້ອັນນີ້ເດ້ ຫຼືວ່າ ໂອ້ຍ ມັກອັນນີ້ຫຼາຍເລີຍ ຢາກໄດ້ອັນນີ້ຫຼາຍເດີ ຖືກໃຈຫຼາຍ ດີໃຈຫຼາຍ ນີ້ກໍເປັນເຮົາເບິດນີ້ ເປັນເຮົາ ຂອງເຮົາ ຕົວຕົນຂອງເຮົາທັງນັ້ນແຫຼະ ເປັນໄປໃນຊີວິດປະຈຳວັນນີ້. ເພິ່ນວ່າເປັນທຳມະເດ້ ເອົ້າ ທຳມະເຮົາພິຈາລະນາເບິ່ງ ກໍແມ່ນຄວາມເພິ່ນເນາະ ເອົາຄວາມເຂົ້າໃຈຖືກ ເຂົ້າໃຈຖືກ ເຫັນຖືກວ່າ ເປັນທຳມະ ບໍ່ແມ່ນເຮົາເດ້ ເອົ້າ ຄວາມເຂົ້າໃຈນັ້ນເກີດຂຶ້ນແລ້ວ ຄວາມບໍ່ເຂົ້າໃຈກໍເບິດໄປທີລະໜ້ອຍນັ້ນ ເອົ້າ ຄັນບໍ່ເກີດຂຶ້ນ ດຽວກໍ ເອົ້າ ເປັນເຮົາອີກແລ້ວນະ ເປັນເຮົາອີກແລ້ວ ກໍເພີ່ມຂຶ້ນ ຄວາມເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນ ຄວາມບໍ່ເຂົ້າໃຈກໍເບິດໄປທີລະເລັກທີລະໜ້ອຍ ທີລະໜ້ອຍ ອັນຈັ່ງຊີ້ນີ້ສົງໄສຢູ່ເລື້ອຍ ດຽວກໍເຂົ້າໃຈ ດຽວກໍບໍ່ເຂົ້າໃຈ ເອົ້າ ຄືຈັ່ງເປັນຈັ່ງຊີ້ ຄັນວ່າແມ່ນເຮົາ ກໍເພິ່ນສະແດງວ່າບໍ່ແມ່ນເຮົາ ກໍສົງໄສຢູ່ຈັ່ງຊີ້ ອັນນີ້ເພິ່ນວ່າບໍ່ແມ່ນແທງຕະຫຼອດເດ້ ຄຳວ່າແທງຕະຫຼອດກໍໝາຍຄວາມວ່າຮູ້ເຫັນຢ່າງແຈ່ມແຈ້ງຈ່າງປາງເລີຍ ບໍ່ຈ່າງປາງແລ້ວນີ້ ດຽວກໍຮູ້ ດຽວກໍບໍ່ຮູ້ ແຕ່ວ່າຄວາມຮູ້ນັ້ນກໍສະສົມໃນຈິດນັ້ນແຫຼະ ເພີ່ມຂຶ້ນ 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 ຈົນມີກຳລັງແກ່ກ້າ ຈົນເຖິງທີ່ສຸດ ກໍເຫັນແຈ້ງ ຮູ້ຈິງຈ່າງປາງເລີຍວ່າ ໂອ້ ບໍ່ມີເຮົາເດນີ້ ກາຍນີ້ບໍ່ແມ່ນຕົວຕົນຂອງເຮົາ ບໍ່ສົງໄສອີກແລ້ວນະ ເກີດຂຶ້ນເທື່ອດຽວເທົ່ານັ້ນແຫຼະ ໃນຂະນະຈິດດຽວກໍທຳລາຍຄວາມສົງໄສວ່າກາຍນີ້ເປັນຕົວຕົນຂອງເຮົາ ການເຫັນຜິດວ່າເປັນຕົວຕົນຂອງເຮົາ ແລ້ວກໍບໍ່ຕ້ອງໄປສະແຫວງຫາແນວທາງໃດທີ່ມາດັບແລ້ວ ດັບຄວາມເຫັນຜິດ ບໍ່ເຫັນຄວາມເຫັນຜິດ ບໍ່ມີແລ້ວ ດັບໄປແລ້ວນະ ອັນນີ້ເພິ່ນເອີ້ນວ່າເປັນການແທງຕະຫຼອດ ເປັນປະຕິເວທະ ກໍຄືປັນຍານັ້ນແຫຼະ ເປັນໂລກຸດຕະລະປັນຍາເກີດຂຶ້ນເທື່ອດຽວນະ ເພິ່ນເອີ້ນວ່າໂສດາປັດຕິມັກເກີດຂຶ້ນ ແລ້ວກໍດັບໄປ ໂສດາປັດຕິຜົນເກີດສືບຕໍ່ ຄວາມເຫັນຜິດນັ້ນກໍບໍ່ກັບມາອີກແລ້ວເດີ ບໍ່ກັບມາອີກແລ້ວ. ບັດທີນີ້ຈິດສຸດທ້າຍລະ ອາສັນນະກຳໃນສ່ວນນີ້ນີ້ ເປັນກຳທີ່ມີ ເປັນໂລກຸດຕະລະກຸສົນອັນໃຫຍ່ຫຼວງເນີ້ຍ ຄັນປາກົດໃນອາສັນນະກຳນີ້ ອາສັນນະວິຖີຕອນສຸດທ້າຍນີ້ ຈຸຕິຈິດເກີດຂຶ້ນແລ້ວກໍດັບໄປນີ້ ເພິ່ນຊິບໍ່ໄປເກີດໃນອະບາຍອີກເດ້ ປິດປະຕູອະບາຍໄດ້ມິດອິງຕິງເລີຍ ບໍ່ໄປເກີດອີກແລ້ວ. ແມ່ນເພິ່ນເຄີຍຂ້າສັດຕັດຊີວິດ ເຄີຍທຳບາບທຳກຳ ອະກຸສົນຫຍັງມາກໍຕາມນີ້ ອະກຸສົນເຫຼົ່ານັ້ນນີ້ບໍ່ສາມາດທີ່ນຳໃຫ້ຜົນເພິ່ນໄດ້ເດ້. ຢ່າງຂ້ານ້ອຍເຄີຍຍົກຕົວຢ່າງໃຫ້ທ່ານທັງຫຼາຍໄດ້ຟັງວ່າ ໂຈນເຄົ້າແດງ ລາວເປັນເພັດຊະຄາດ ລາວຂ້າຄົນຕາຍມາ ໂອ້ຍ ຫຼາຍ ລາວເປັນຂ້ານັກໂທດປະຫານຕາຍຫຼາຍ. ສຸດທ້າຍລາວຟັງທຳພະສາລີບຸດ ລາວບັນລຸຄວາມເປັນພະໂສດາບັນນະ ເພິ່ນບໍ່ໄປເກີດໃນອະບາຍເດ້ ອະກຸສົນລະກຳທີ່ເພິ່ນເຮັດໄວ້ນັ້ນກໍບໍ່ນຳທັນເພິ່ນເດ້ ປິດປະຕູອະບາຍໄດ້. ອັນນີ້ແຫຼະກໍເກີດຂຶ້ນຈາກອີ່ຫຍັງ? ເກີດຂຶ້ນຈາກການຟັງຄວາມຈິງ ພິຈາລະນາໄຕ່ຕອງ ໃຫ້ເກີດຄວາມເຂົ້າໃຈວ່າແຕ່ລະຂະນະບໍ່ມີເຮົາ ເປັນສະພາບທຳຈັ່ງຊີ້ ທຸກໆຂະນະ ທຸກໆຄົນກໍເປັນທຳມະທັງໝົດ ຄ່ອຍຮູ້ ຄ່ອຍເຫັນເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນເນີ້ຍ ຄວາມຮູ້ຄວາມເຫັນເກີດຂຶ້ນອັນນັ້ນນີ້ກະ ຂ້ານ້ອຍເຄີຍປຽບທຽບວ່າ ການທີ່ເຮົາຍຶດໝັ້ນຖືໝັ້ນວ່າໂຕຕົນຂອງເຮົາເປັນເຮົາ ເປັນເຂົາ ເປັນສັດ ເປັນບຸກຄົນ ເປັນຜູ້ນັ້ນ ເປັນຜູ້ນີ້ ອັນນີ້ນີ້ເປັນເຫດແຫ່ງທຸກ ຄືບໍ່ເຂົ້າໃຈຄວາມຈິງວ່າແຕ່ລະຂະນະນີ້ເປັນທຳມະ ເພາະບໍ່ຮູ້ວ່າແຕ່ລະຂະນະເກີດ ແກ່ ແລ້ວກໍຕາຍ ເປັນເຮົາ 100%. ຄັນເຮົາເຂົ້າໃຈວ່າເປັນທຳມະ ເປັນສະພາບທຳ 1% ຄວາມບໍ່ເຂົ້າໃຈກໍເບິດໄປ 1% ຄືກັນ 10% ຄວາມບໍ່ເຂົ້າໃຈກໍເບິດໄປ 10% 50% ກໍເບິດໄປ 50 100% 100% ເຂົ້າໃຈ 100% ແລ້ວນີ້ ຄວາມບໍ່ເຂົ້າໃຈກໍໝົດໄປຕົວະ ບໍ່ເຫຼືອຢູ່ເດ້. ອັນນັ້ນນະເພິ່ນວ່າແທງຕະຫຼອດ. ນີ້ເປັນການສະສົມທີລະເລັກທີລະນ້ອຍ ທີລະເລັກທີລະນ້ອຍຂອງຄວາມເຂົ້າໃຈຖືກເຫັນຖືກຫັ້ນແຫຼະນະ. ພໍເກີດຂຶ້ນແລ້ວກະມີຜົນມີອານິສົງຫຼາຍ ຮູ້ແຈ້ງ ແລະ ເຫັນຈິງວ່າ ກາຍນີ້ເປັນທຳມະ ບໍ່ເປັນຕົວຕົນຂອງເຮົາ, ກາຍນັ້ນກະເປັນທຳມະທັງໝົດ, ທຸກຢ່າງທຸກສິ່ງເປັນທຳມະທັງໝົດ, ບໍ່ຍຶດໝັ້ນຖືໝັ້ນແລ້ວ. ຫຼັງຈາກນັ້ນເປັນຈັ່ງໃດ? ຫຼັງຈາກນັ້ນກໍຄືວ່າບໍ່ກັບໄປເຫັນຜິດອີກແລ້ວນະ. ຄັນເປັນຊາວບ້ານ ກໍມີຊີວິດຢູ່ແບບຊາວບ້ານນີ້ແຫຼະ ກໍທຳມາຫາກິນ ທຳມາຫາລ້ຽງຊີບຢູ່ ແຕ່ວ່າເພິ່ນບໍ່ເຫັນຜິດແລ້ວເດ້ວ່າກາຍນີ້ເປັນຕົວຕົນຂອງເຮົາ ຫຼືຂອງໃຜ, ຮູ້ວ່າເປັນທຳມະ. ເພິ່ນຊິມີຄວາມໝັ້ນຄົງໃນພະລັດຕະນະໄຕ ເພາະວ່າພະລັດຕະນະໄຕເກີດຂຶ້ນທີ່ໃຈຂອງເພິ່ນແລ້ວເດ້. ເພິ່ນຮູ້ທຳແລ້ວນະ ພະທຳນັ້ນລະເຮັດໃຫ້ເພິ່ນຕື່ນ ເພິ່ນຮູ້ ເພິ່ນເບີກບານ ເອີ້ນວ່າພຸດທະນະ ພຸດໂທເກີດຂຶ້ນ ພະພຸດທະຄຸນເກີດຂຶ້ນທີ່ໃຈຂອງລາວ ພ້ອມກັບພະທຳມະຄຸນນັ້ນແຫຼະ. ອັນກາຍຂອງລາວກໍດີ ວາจาก็ດີນີ້ ລາວກໍຊິບໍ່ລ່ວງທຸດຈະລິດເດ້. ເພິ່ນບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ບໍ່ເວົ້າຂີ້ຕົວະ ບໍ່ກິນເຫຼົ້າ ມີຫິລິໂອດຕັບປະ. ອັນສ່ວນເຫຼົ່ານີ້ນີ້ເປັນຄຸນນະສົມບັດເກີດຂຶ້ນໃນໃຈເພິ່ນ ເອີ້ນວ່າເປັນນິຍະຕະບຸກຄົນ, ບຸກຄົນຜູ້ທ່ຽງຕໍ່ການທີ່ດັບກິເລດໃຫ້ເບິດໄປ, ຄືທ່ຽງຕໍ່ການບັນລຸຄວາມເປັນພະອະລະຫັນ, ເປັນທຳທີ່ບໍ່ເຮັດໃຫ້ເກີດແກ່ແລ້ວກໍຕາຍອີກ. ເກີດອີກບໍ່ເກີນເຈັດຊາດເດ້ ເພິ່ນກໍບັນລຸຄວາມເປັນພະອະລະຫັນໄດ້ ຫຼືວ່າເກີດອີກບໍ່ເກີນສາມຊາດກໍບັນລຸຄວາມເປັນພະອະລະຫັນໄດ້ ຫຼືວ່າເກີດອີກຊາດໜຶ່ງບັນລຸຄວາມເປັນພະອະລະຫັນໄດ້ ແລ້ວແຕ່ຄວາມແກ່ກ້າຂອງປັນຍາຂອງເພິ່ນ. ອັນທີ່ຂ້ານ້ອຍເວົ້າມາທັງເບິດນີ້ກໍເປັນຊື່ທຳມະເດີ ແຕ່ວ່າຕ້ອງພິຈາລະນາໄຕ່ຕອງ ກໍຊິເກີດຄວາມເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນ. ທີ່ເວົ້າມາທັງໝົດນີ້ກໍເປັນສະພາບທີ່ເປັນຈິງທີ່ເກີດດຽວນີ້ນະ ບໍ່ແມ່ນຢູ່ໃນຕຳລັບຕຳລາອີ່ຫຍັງ ເປັນສະພາບທຳທີ່ເປັນຈິງດຽວນີ້. ຄັນບໍ່ຮູ້ວ່າເກີດແກ່ລະຕາຍ ຫຼືວ່າບໍ່ຮູ້ວ່າເກີດແລ້ວກໍດັບທຸກໆຂະນະ ໃນຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ນີ້ກໍເປັນເຮົາເຫັນ ເຮົາໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ. ຈາກນັ້ນສາມຂະນະທີ່ເກີດຂຶ້ນແລ້ວກໍດັບໄປ ກໍເປັນເຮົາຊອບ ເຮົາບໍ່ຊອບ ເຮົາດີໃຈ ເຮົາເສຍໃຈ ຕິດຂ້ອງຕ້ອງການຢາກໄດ້ ຫຼືວ່າຄຽດ ອັນນັ້ນນີ້ກໍເປັນເຮົາທັງໝົດນະ ກໍດຽວນີ້ແຫຼະນະ. ເພາະບໍ່ຮູ້ວ່າມັນເກີດຂຶ້ນ ເຫັນເກີດຂຶ້ນ ກໍຂັນຫ້າເກີດຂຶ້ນແລ້ວກໍດັບໄປ ບໍ່ເຫຼືອຢູ່, ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເກີດຂຶ້ນແລ້ວກໍດັບໄປ ບໍ່ເຫຼືອຢູ່. ຄັນບໍ່ຮູ້ຕາມເປັນຈັ່ງຊີ້ ເພິ່ນເອີ້ນວ່າເປັນອະວິຊຊາ ຫຼືເປັນໂມຫະເຈຕະສິກ. ມັນເກີດຂຶ້ນແລ້ວ ມັນກໍປິດ ກໍບັງ ມັນຫໍ່ ມັນຫຸ້ມ ບໍ່ໃຫ້ເຮົາເຫັນຄວາມຈິງພາຍໃນເດ້. ອັນເປັນຄວາມຈິງພາຍນອກ. ຄວາມຈິງພາຍໃນ ຄັນເຮົາຮູ້ວ່າແຕ່ລະຂະນະດຽວນີ້ບໍ່ມີເຮົາດອກ ກໍດຽວນີ້ໄດ້ຍິນກໍບໍ່ແມ່ນເຮົາດອກ ເປັນ ເອີ້ນວ່າໂສຕະວິນຍານ ກໍຄືການໄດ້ຍິນທາງຫູ ຮູ້ອາລົມທາງຫູປາກົດ ແລ້ວກໍບໍ່ແມ່ນເຮົາ ເກີດຂຶ້ນແລ້ວກໍດັບໄປ. ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍຄືກັນ ເປັນສະພາບທຳອັນໜຶ່ງ ເປັນຈິດ ເປັນສະພາບຮູ້ ເປັນໃຫຍ່ ເປັນປະທານໃນການຮູ້ ເຈຕະສິກ ເປັນສິ່ງທີ່ເກີດກັບຈິດ ເຮັດໃຫ້ເຮົາໄດ້ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເກີດຂຶ້ນແລ້ວກໍດັບ. ຄັນເຮົາຮູ້ຕາມຄວາມເປັນຈິງຈັ່ງຊີ້ນີ້ ຄວາມເຂົ້າໃຈຖືກ ຄວາມເຫັນຖືກທີ່ບໍ່ມີຊື່ເດ້ ເປັນຄວາມຈິງພາຍໃນເດ້ ກໍສະສົມເກີດຂຶ້ນ ເກີດຂຶ້ນທີລະໜ້ອຍ ທີລະໜ້ອຍນະ ກໍດັບຄວາມບໍ່ເຂົ້າໃຈນັ້ນເດ້ ທີລະເລັກທີລະໜ້ອຍ ກໍດັບໂລພະ ດັບໂທສະໄດ້ ເພາະໂມຫະມັນດັບໄປທີລະໜ້ອຍເດ້. ມັນເກີດຂຶ້ນແຕ່ລະຂະນະນັ້ນເປັນຈິດທີ່ດີງາມ ເພິ່ນເອີ້ນວ່າໂສພະນະຈິດ ຫຼືຈິດທີ່ເປັນກຸສົນ ທີ່ປະກອບດ້ວຍຄວາມເຂົ້າໃຈຖືກ ຄວາມເຫັນຖືກ ຄວາມເຢັນໃຈ ສຳບາຍໃຈ ມັນກໍເກີດຂຶ້ນເດ້. ເກີດຂຶ້ນ ຄວາມຮ້ອນ ຄວາມຮົນຈາກໄຟ ຄືໂລພະ ໂທສະ ທີ່ເຜົາໃຈເຮົາ ກໍເບິດໄປ ຄ່ອຍເບິດໄປທີລະໜ້ອຍລະໜ້ອຍ ເພາະເຮົາເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນ. ເພາະວ່າການທີ່ຮູ້ຕາມຄວາມເປັນຈິງອະ ເປັນຄວາມເຂົ້າໃຈຖືກເຫັນຖືກອະ ເອີ້ນວ່າເປັນກຸສົນນະ ທີ່ປະກອບດ້ວຍປັນຍານີ້ ມັນເກີດຂຶ້ນແລ້ວ ໂລພະກໍບໍ່ເກີດ ໂທສະກໍບໍ່ເກີດ ໂມຫະກໍບໍ່ເກີດ ໂມຫະ ຄວາມບໍ່ຮູ້ກໍເບິດໄປທີລະໜ້ອຍ ທີລະໜ້ອຍ. ກໍໝາຍຄວາມວ່າ ຄັນກຸສົນນີ້ເກີດຂຶ້ນ ອະກຸສົນກໍບໍ່ເກີດ ຄັນອະກຸສົນເກີດ ກຸສົນກໍບໍ່ເກີດ ເພາະວ່າຈິດມັນຮູ້ອາລົມທີລະຂະນະເດ້ ຕາມທີ່ຂ້ານ້ອຍເວົ້າໃຫ້ຟັງ. ທີ່ເວົ້າມາທັງເບິດນີ້ກໍຄືເປັນສະພາບທີ່ເປັນໄປດຽວນີ້ແຫຼະ. ຄັນເປັນເຮົາ ເປັນຂອງເຮົາ ຕົວຕົນຂອງເຮົາຢູ່ ກໍເປັນຝ່າຍຂອງອະວິຊຊາ ເຫດແຫ່ງທຸກ ກໍນຳໄປສູ່ຈິດສຸດທ້າຍ ອາສັນນະກຳ ຫຼືວ່າອາສັນນະວິຖີນັ້ນແຫຼະ ປາກົດຂຶ້ນ ແລ້ວກໍເຮົາສ່ຳວ່າເຮັດໄວ້ນັ້ນແຫຼະ ກໍຊິນຳໄປທາງໃດທາງໜຶ່ງຫັ້ນແຫຼະນະ. ຄັນຮູ້ຕາມຄວາມເປັນຈິງດຽວນີ້ວ່າເປັນທຳມະ ກໍສະສົມໃນຈິດນັ້ນແຫຼະ ກໍນຳໄປສູ່ອາສັນນະກຳ ອາສັນນະວິຖີນັ້ນແຫຼະ ກໍຊິນຳໄປໃນສ່ວນທີ່ດັບທຸກໄດ້ຕາມລຳດັບ ຕາມທີ່ຂ້ານ້ອຍເວົ້າມານີ້. ກໍຂ້ານ້ອຍກໍເວົ້າມາຍາວ ຈັກແມ່ນເພິ່ນຊິອັນຫຼັບແລ້ວຫຼືຈັ່ງໃດນະ ຫຼືມີຫຍັງສົງໄສຊິຖາມກໍເຊີນເດີ. ອັນມີຄວາມເຂົ້າໃຈຈັ່ງໃດກໍຊ່ອຍອັນແຍກ ຊ່ອຍແຍະ ຊ່ອຍອັນອະທິບາຍ ຊ່ອຍເວົ້າກັນຟັງ ເພື່ອອັນແບ່ງປັນກັນໃຫ້ເກີດຄວາມເຂົ້າໃຈເດີ. ເຊີນ. ໂດຍ ຂອບໃຈທ່ານອາຈານຫຼາຍໆເຈົ້າ. ອັນມີຜູ້ອື່ນຊິຖາມທ່ານອາຈານບໍ່ ຫຼືວ່າສະຫຼຸບທີ່ທ່ານອາຈານເວົ້າບໍ່ເຈົ້າ? ກະຄຳຕອບເນາະທ່ານອາຈານ ຄຳຕອບທີ່ວ່າອັນ ເຖິງຊິອັນຕາຍແບບໃດກໍຕາຍຈາກສົມມຸດບັນຍັດຫັ້ນນະ ກໍຄືເກົ່າ ຕົວໃດທີ່ເຮົາສະສົມມາ ສະສົມມາຫຼາຍ ກໍຕົວນັ້ນຈະອອກມາຄືເກົ່າ. ແມ້ແຕ່ຈະນອນຫຼັບ ຫຼັບແລ້ວກໍໄປເລີຍ ກໍຈິດສຸດທ້າຍຈັ່ງໃດກໍຕ້ອງເປັນຕົວທີ່ເຮົາສະສົມມາຫຼາຍນັ້ນລະ ອັນທີ່ນຳທາງເຮົາໄປ. ຖ້າເຮົາສະສົມໂດຍຄວາມທີ່ວ່າບໍ່ເປັນເຮົາ ເຮົາຮູ້ສະພາບທຳຕາມຄວາມເປັນຈິງ ເຮົາກໍໄປຕາມນັ້ນ. ຖ້າຫາກເປັນໂສດາບັນກໍໄດ້ກັບມາເກີດຕາມແຮງ ຕາມກຳລັງທີ່ເພິ່ນສະສົມໄວ້ ກໍໜ້າຈະ ກໍຄືວ່າເຈັດເທື່ອກໍພົ້ນຫັ້ນນະ. ອັນຄືພະອໍລະຫັນກໍໄປເລີຍແບບນີ້ ກໍບໍ່ໄດ້ກັບມາເກີດອີກ. ອັນນັ້ນຄືຈິດສຸດທ້າຍຫັ້ນນະ ແຕ່ສະຫຼຸບແລ້ວຈິດສຸດທ້າຍ ເຖິງວ່າຊິຫຼັບ ນອນຫຼັບກາງຄືນແບບຕາຍແບບສະບາຍຫັ້ນ ກະ ຄືເກົ່າ, ຂຶ້ນກັບການສະສົມ ໂຕໃດຫຼາຍ, ອະກຸສົນຫຼາຍກໍໄປອະກຸສົນ, ກຸສົນຫຼາຍໄປກຸສົນ. ຄວາມບໍ່ມີເຮົາ ກໍສະສົມໂຕນັ້ນໄດ້ ກໍໄປໂດຍທີ່ບໍ່ຕິດຂ້ອງ. ຈຶ່ງສະຫຼຸບເຫັນວ່າເປັນແບບນັ້ນ. ຂອບໃຈທ່ານອາຈານຫຼາຍໆ. ແລ້ວຄືໄດ້ຟັງທ່ານອາຈານມາ ກໍເຫັນວ່າເຮົາໂຊກດີ, ໂຊກດີຫຼາຍທີ່ວ່າເຮົາໄດ້ເກີດເປັນມະນຸດ, ແລ້ວເຮົາກໍຍັງໂຊກດີອີກທີ່ວ່າເຮົາໄດ້ຮູ້ພະທຳຄຳສອນຂອງພະພຸດທະອົງ. ກໍບໍ່ວ່າແລ້ວວ່າສາສະໜາ ກໍຄືວ່າເວົ້າຕາມພາສາເຮົາ ແລ້ວກໍຄືວ່າຄວາມຈິງ, ໄດ້ຮູ້ຄວາມຈິງ, ຄວາມຈິງອັນປະເສີດ, ຄຳສອນຂອງພະພຸດທະອົງ, ຂອງພະພຸດທະເຈົ້າ. ພໍເຮົາໄດ້ມາຮູ້ແລ້ວ ແລ້ວກໍຍັງຈະໄດ້ມາເຫັນວ່າມີລາຍລະອຽດເປັນຈັ່ງໃດຫັ້ນນະ, ຄືວ່າຈະໄດ້ຮູ້ ມາຮູ້ແລ້ວວ່າຈະຫຼຸດພົ້ນແນວໃດ. ເຮົາໄດ້ຮູ້ ຄືຮູ້ວ່າຄວາມຈິງອັນປະເສີດອັນນີ້ ໄດ້ຮູ້ວ່າເຮົານີ້ຫຼົງຜິດວ່າມີເຮົາ, ຄືເສັງວ່າເປັນເສັງ, ຄວາມຈິງມັນບໍ່ແມ່ນ. ເຮົາຫຼົງໃນນາມສົມມຸດທີ່ວ່າເປັນເຮົາ, ທຸກຄົນຫຼົງໝົດ, ຫຼົງໃນວັດຕະ, ຫຼົງຕິດຂ້ອງວ່າເປັນຄວາມເປັນຕົນເປັນໂຕເປັນເຮົາ, ມີເພິ່ນ ມີເຮົາ ມີສັດ ມີບຸກຄົນ, ເຊິ່ງຄວາມຈິງບໍ່ແມ່ນແນວນັ້ນ ທີ່ພະພຸດທະເຈົ້າເພິ່ນຕັດວ່າເຮົາຫຼົງ, ມີແຕ່ຄວາມວ່າງເປົ່າ, ມີແຕ່ສິ່ງທີ່ມີຈິງຕາມຄວາມເປັນຈິງ ເກີດຂຶ້ນແລ້ວກໍດັບໄປ, ເກີດຂຶ້ນແລ້ວກໍດັບໄປທຸກຂະນະ. ເຊິ່ງພວກເຮົາກໍເປັນສິ່ງທີ່ໂຊກດີຫຼາຍທີ່ພວກເຮົາໄດ້ຮູ້ຕົງນີ້. ຕົງນີ້ແມ່ນສູງສຸດແລ້ວທີ່ເຮົາຮູ້, ແຕ່ຈະເຂົ້າໃຈສະພາວະທຳນັ້ນໄດ້, ພວກເຮົາກໍຍັງໂຊກດີຄືເກົ່າທີ່ວ່າພວກເຮົາມີກຸ່ມ, ມີທ່ານອາຈານ, ມີຍາດຕິພີ່ນ້ອງ, ມີທ່ານອາຈານທັງສອງ, ຍາດຕິພີ່ນ້ອງທີ່ຈະໄດ້ມາຮ່ວມກັນພິຈາລະນາໃຫ້ເຂົ້າເຖິງສະພາວະທຳທີ່ວ່າອັນສູງສຸດນີ້ໄດ້. ອັນສູງສຸດແມ່ນພວກເຮົາຮູ້ແລ້ວ, ຢູ່ໃນກຸ່ມແມ່ນພວກເຮົາຮູ້ແລ້ວ, ເຮົາສຶກສາກັນມານີ້ ອັນປະເສີດນີ້ພວກເຮົາຮູ້ຢ່າງແຈ່ມແຈ້ງລະ ແຕ່ວ່າຮູ້ຢ່າງບໍ່ສົງໄສແລ້ວຄຳວ່າບໍ່ມີເຮົາ. ແຕ່ວ່າຈະເຂົ້າໃຈສະພາວະທຳນັ້ນຈັ່ງໃດ ກໍແມ່ນພວກເຮົາໂຊກດີອີກ ທີ່ວ່າຈະໄດ້ໄຕ່ຕອງກັນເຖິງຕົງນັ້ນ. ເສັງກໍເປັນຜູ້ບໍ່ຮູ້ຫຼາຍ, ແຕ່ວ່າຢາກໃຫ້ທຸກຄົນແບ່ງປັນກັນ ເພື່ອຈະເຂົ້າເຖິງສະພາວະທຳຕາມຄວາມເປັນຈິງທີ່ວ່າບໍ່ມີເຮົາຫັ້ນໄດ້. ເພິ່ນໄຕ່ຕອງມາຈາກອາຈານທີ່ວ່າຜູ້ເພິ່ນຮູ້ສຶກສາມາທັງຊີວິດເນາະ, ເພິ່ນເອົາມາກ່າວ. ເສັງກໍເຫັນສະຫຼຸບໄດ້ວ່າມີຢູ່ສາມຢ່າງທີ່ວ່າເຮັດໃຫ້ກິເລດນະ ຈະລະກິເລດໄດ້ນະ, ລະອະກຸສົນໄດ້ກໍມີສາມຢ່າງ. ເສັງເຫັນວ່າເປັນແບບນັ້ນ. ຄັນພີ່ໆນ້ອງໆເຫັນວ່າອັນໃດມັນຖືກກ່ອນ ກໍໄດ້ເອົາມາບອກກັນ. ເສັງກໍຈະເອົາມາບອກໃນສິ່ງທີ່ໄຕ່ຕອງມາວ່າມັນເຫັນ ຄືທີ່ເຫັນວ່ານີ້ສາມຢ່າງຫຼັກງ່າຍໆນີ້ແມ່ນກິເລດນີ້ມັນຄືໂລພະນີ້ນະ ເວົ້າວ່າໂທສະ ໂມຫະ ສາມຢ່າງນີ້ແມ່ນກິເລດທີ່ວ່າເຮົາຕິດຂ້ອງອັນໃຫຍ່ໆ. ຖ້າຈະລະສາມຢ່າງນີ້ໄດ້ ເຮົາຕ້ອງເຂົ້າໃຈມັນລະອຽດຕ້ອງແທ້ວ່າ ໂລພະນີ້ແມ່ນຫຍັງເດ ທີ່ມັນເກີດຂຶ້ນກັບເຮົາທຸກມື້ ທຸກມື້ ທຸກຂະນະນະ ໃນການດຳເນີນຊີວິດເຮົານະ. ໂທສະມັນມີຈັ່ງໃດແດ່ ເພາະວ່າເຮົາຈະໄດ້ຮູ້ທັນມັນ. ແລ້ວກະໂມຫະເປັນແນວໃດແດ່ ທີ່ໃນແຕ່ລະມື້ທີ່ເຮົາເກີດຂຶ້ນ. ເຊິ່ງສາມຢ່າງນີ້ຄືຄວາມເສົ້າໝອງ. ຖ້າເຮົາຮູ້ວ່າມັນເສົ້າໝອງປຶບ ເຮົາກໍວາງປັບ. ແຕ່ຄັນເຮົາຮູ້ວ່າເຮົາດີໃຈ ແຕ່ເຮົາດີໃຈມັນເປັນປະເພດໃດ ເຮົາກໍເຫັນວ່າຄັນມັນເປັນຄວາມຕິດຂ້ອງ ມັນກໍເສົ້າໝອງກັນ ເຮົາກໍວາງປັບ. ເຊິ່ງເທິງບໍ່ພໍໃຈ ຫຼືເທິງດີໃຈ ທຸກຢ່າງກໍເປັນເສົ້າໝອງ ເປັນກິເລດຄືກັນ. ແຕ່ວ່າເຮົາບໍ່ລວມເຖິງວ່າດີໃຈ ປີຕິທີ່ເຮົາເຂົ້າໃຈທຳມະເນາະ ໂຕນີ້ ອັນນີ້ໃນຄວາມເຂົ້າໃຈຂອງເສັງ ເສັງຢາກແບ່ງປັນ ບໍ່ໄດ້ໝາຍຄວາມວ່າຖືກໝົດເນາະ. ຖ້າວ່າມີຍາດຕິພີ່ນ້ອງວ່າຖືກ ອັນໃດຖືກກໍຂໍຄວາມເມດຕາແບ່ງປັນເສັງແດ່ ເພາະວ່າເສັງກໍຢາກເຂົ້າໃຈສະພາວະທຳຕາມຄວາມເປັນຈິງນີ້. ຄືໂລພະມັນແມ່ນແນວໃດ ໂທສະແມ່ນແນວໃດ ໂມຫະແມ່ນແນວໃດ ເຮົາຊິເຂົ້າໃຈຈັ່ງໃດແຕ່ລະມື້ນະ ເພາະວ່າເກີດຢູ່ກັບເຮົາທຸກຂະນະ ທຸກຂະນະ. ຄືເປັນສະບຽງ ຄືນ້ອງພົງວ່າລະ ເປັນສະບຽງມານຳ ລະເຮົາຊິລະຖິ້ມສະບຽງນີ້ ເພາະສະບຽງໂຕນີ້ມັນຫຼໍ່ລ້ຽງໃຫ້ເຮົາຕິດຂ້ອງໃນວັດຕະ ທີ່ຈະໄດ້ມາສ້າງພົບສ້າງຊາດຢູ່ຕະຫຼອດຕົງນີ້ນະ. ລະເຮົາຈະຊ່ອຍກັນເຂົ້າໃຈວ່າ ໂມຫະມັນເປັນຈັ່ງໃດແດ່ ໂທສະເປັນຈັ່ງໃດແດ່ ລະໂລພະເປັນຈັ່ງໃດແດ່ ໂທສະເປັນຈັ່ງໃດແດ່ ໂມຫະເປັນຈັ່ງໃດແດ່ ເຮົາຕ້ອງໄດ້ມາເວົ້າລະອຽດ ເຊິ່ງທຸກຄົນຮູ້ໝົດ ທຸກຄົນຮູ້ ເພາະວ່າເປັນສະບຽງຂອງພວກເຮົາທຸກມື້ນີ້. ແຕ່ຖ້າເຮົາບໍ່ເອົາມາເວົ້າ ເຮົາກໍຈະບໍ່ເຫັນລາຍລະອຽດຂອງພວກເພິ່ນຫັ້ນນະ ພວກເພິ່ນທີ່ກຳລັງກັດກິນພວກເຮົາຢູ່ນະ ໃຫ້ເຮົາຍຶດຢູ່ນີ້ນະ. ແລະໂຕທີ່ວ່າ ຖ້າເຮົາເຂົ້າໃຈສິ່ງເຫຼົ່ານີ້ແລ້ວ ໂຕທີ່ຈະທຳລາຍກຳແພງໂຕນີ້ໄດ້ ເສັງເຫັນວ່າມີສາມຢ່າງ ເຫັນວ່າມີສິນ ມີສິນ ທີ່ວ່າພະພຸດທະເຈົ້າຕັ້ງສິນ ມີສິນ ມີວິໄນ ກໍຄືບໍ່ລ່ວງວາຈາອອກ ບໍ່ທຳຮ້າຍຜູ້ອື່ນ ແລ້ວກໍແບບວ່າບໍ່ລັກ ບໍ່ນັບສິນນັ້ນແຫຼະ ຂໍ້ສິນຫ້າຂໍ້ຫັ້ນແຫຼະ ສິນຫ້າຂໍ້ແຫຼະ. ແລ້ວກໍບາດນີ້ໂຕທີສອງແມ່ນສະຕິ ສະຕິ ສະຕິລະລຶກຮູ້ ສະຕິທີ່ວ່າລະລຶກຮູ້ວ່າອັນໃດຜິດ ອັນໃດຖືກ ແລ້ວກະມີສະມາທິເປັນໜຶ່ງດຽວທີ່ວ່າເຮັດໃຫ້ທີ່ວ່າເຮົາ ມັນຂົມຢູ່ຫັ້ນນະ ໃຫ້ມັນຂົມລົງ ໃຫ້ມັນສະຫງົບນະ. ແລະ ຕົວທີສາມນີ້ແມ່ນການໄຕ່ຕອງ ໄຕ່ຕອງເພື່ອໃຫ້ເກີດປັນຍາ ໃຫ້ເກີດປັນຍາ ຄວາມເຂົ້າໃຈຖືກວ່າບໍ່ມີເຮົານະ ບໍ່ມີເຮົານີ້ກໍຄື ແຕ່ວ່າບໍ່ມີເຮົານີ້ບໍ່ແມ່ນວ່າ ບໍ່ມີເຮົາໃນທີ່ນີ້ຄືການປ່ອຍວາງ ປ່ອຍວາງ ບໍ່ແມ່ນປ່ອຍປະ ແຕ່ວ່າເຮັດໜ້າທີ່ດ້ວຍຈິດວ່າງຫັ້ນນະ. ມີຊັບສິນເຮົາກໍບໍ່ຍຶດ ແຕ່ວ່າເຮົາກໍຮູ້ໃຊ້ມັນ ຄືມີລົດເຮົາກໍໃຊ້ມັນເປັນປະໂຫຍດໄປຫັ້ນໄປນີ້ ແຕ່ຄັນມັນເພເຮົາກໍບໍ່ເປັນຫຍັງ ເພກໍແປງ ມີເລື່ອງມີລາວຫຍັງ ອາດຈະ ມັນກໍເປັນໄປໄດ້ ຂັບລົດທາງຖະໜົນກໍມີອຸບັດເຫດ ມີຕຳກັນ ກໍຄືຮອດເສຍຊີວິດຄືກັນ ເຮົາກໍຕ້ອງມີສະຕິຕົວນັ້ນວ່າຊິແກ້ໄຂຈັ່ງໃດ ແລ້ວກໍເຮົາບໍ່ເປັນທຸກກັບມັນ ເພາະວ່າມັນຕ້ອງແກ້ໄຂຕາມເຫດການ. ອັນນີ້ນີ້ຄືເຮັດກິດດ້ວຍຄວາມປ່ອຍວາງຫັ້ນນະ ບໍ່ແມ່ນປ່ອຍປະນະ ເຮັດກິດທີ່ວ່າງຫັ້ນນະ ມີຊັບສິນເຮົາກໍໃຊ້ ຄືວ່າຫັ້ນແຫຼະ ທຸກຢ່າງເລີຍ ເປັນດິນເປັນດອນເປັນເຮືອນຫຍັງເຮົາກໍຊົມໃຊ້ ແຕ່ວ່າເຫັນວ່າໃຊ້ ແຕ່ວ່າເຮົາບໍ່ຍຶດ ບໍ່ຍຶດວ່າເປັນຂອງເຮົາ ຖ້າເປັນຂອງເຮົາຫັ້ນແຫຼະ ກໍເຮົາຍັງວາງຕົວນີ້ບໍ່ໄດ້ຢູ່ໃນໜ້າທີ່ ໃນນາມສົມມຸດນີ້ນະ ແຕ່ເຮົາບໍ່ເປັນທຸກ ເຮົາແກ້ໄຂໂດຍຕາມເຫດຕາມການ ມີຄວາມຮັກໄດ້ ຮັກຜົວ ຮັກລູກ ຮັກເມຍ ຮັກແຟນ ຮັກທຸກຄົນໄດ້ ຮັກຍາດຕິພີ່ນ້ອງໄດ້ ແຕ່ວ່າໃນຄວາມຮັກຕົງນີ້ເຮົາກໍຮູ້ ກໍເຂົ້າໃຈຕາມຄວາມເປັນຈິງວ່າ ມີການພັດພາກ ມີການຈາກກັນ ເມື່ອຕາຍຈາກກັນຫັ້ນນະ ເຮົາກໍຈະເຂົ້າໃຈວ່າຈຸດນີ້ມັນເປັນຂອງທຳມະດາ ຕ້ອງພັດພາກ ຕ້ອງຈາກກັນ ແລ້ວກໍດ້ວຍຄວາມຮັກນີ້ເຮົາກໍຢາກຊ່ວຍເຫຼືອກັນ ເພິ່ນຊ່ວຍເຫຼືອເຮົາ ເຮົາຊ່ວຍເຫຼືອເພິ່ນ ດ້ວຍຄວາມມີເມດຕາ ແຕ່ວ່າເຮົາກໍຕ້ອງເຂົ້າໃຈວ່າສັດໂລກເປັນໄປຕາມກຳ ເປັນຕາມການກະທຳ ແຕ່ວ່າເຮົາກໍຕ້ອງຊ່ວຍ ບໍ່ແມ່ນວ່າບໍ່ຊ່ວຍ ແຕ່ວ່າເຮົາຊ່ວຍຕາມກຳລັງ ຕາມທີ່ເພິ່ນເອີ້ນວ່າອຸເບກຂາ ເຮັດຕາມກຳລັງເທົ່າທີ່ເຮົາເຮັດໄດ້ສຸດໆ ແຕ່ວ່າເຮົາບໍ່ເປັນທຸກຕົງນີ້ ຖ້າບໍ່ໄດ້ກໍຢຸດ ເພິ່ນບໍ່ຟັງກໍຢຸດ ແຕ່ຖ້າເພິ່ນຟັງເຮົາຄ່ອຍໆຊ່ອຍ ກໍຄືວ່ານີ້ແມ່ນເຮັດໜ້າທີ່ຕາມການ ດ້ວຍຈິດທີ່ວ່າງ ທີ່ປ່ອຍວາງ ແຕ່ບໍ່ແມ່ນປ່ອຍປະລະເລີຍນະ ເຊິ່ງເຫັນວ່າເປັນແບບນີ້ ໂຕນີ້ແມ່ນ ແລ້ວກະໂຕທີສາມນີ້ແມ່ນເຮົາໄຕ່ຕອງ ໄຕ່ຕອງໃຫ້ຮູ້ວ່າທຸກຢ່າງນະ ເວົ້າຫຍາບໆ ເຮົາຕາຍໄປກໍເອົາຫຍັງນຳໄປບໍ່ໄດ້ ແຕ່ເວົ້າລະອຽດມາກໍຄືເຮົາຕາຍທຸກຂະນະ ຈິດເຮົາເກີດດັບ ເກີດດັບທຸກຂະນະ ຊຶ່ງບໍ່ມີເຮົາ ກໍຄືສິ່ງເວົ້າມານີ້ແຫຼະ ຄວາມຫຼົງທີ່ວ່າຮັກນີ້ແຫຼະ ບາງຄົນກໍເສົ້າໂສກຈົນວ່າພີ່ນ້ອງຕາຍບໍ່ ຫຼືວ່າຍາດຕິພີ່ນ້ອງເສຍບໍ່ ຫຼືມີເລື່ອງມີລາວຫຍັງກໍຍຶດ ແຕ່ວ່າຄັນຄວາມທີ່ວ່າເຮົາເຮັດໜ້າທີ່ເຮົານະ ຜູ້ຢູ່ໃກ້ກໍງ່າຍ ຜູ້ຢູ່ນຳເຮົາກໍສະບາຍໃຈ ເພາະວ່າເຮົາບໍ່ໄປຍຶດ ເພາະແຕ່ລະຄົນມີໜ້າທີ່ຂອງເຂົາເຈົ້າ ມີຊີວິດເປັນຂອງຕົວເອງໝົດ ເພາະມັນ ສິ່ງເວົ້າເຖິງກວມລວມທັງໂລກເນາະ ຄັນເວົ້າທາງທຳກໍຄືວ່າບໍ່ມີເຮົາແຫຼະ ເຫັນວ່າມັນເກີດດັບທຸກຂະນະ ທີ່ທ່ານອາຈານເຄີຍເອົາມາເວົ້າຕະຫຼອດ ບໍ່ອອກທາງເລີຍ ເຊິ່ງວ່າຕົງນີ້ມັນປະເສີດຫຼາຍທີ່ວ່າໄດ້ຍິນໄດ້ຟັງ ກໍເຊິ່ງສະຫຼຸບຄືຄວາມທີ່ເຊິ່ງເຂົ້າໃຈໄປແລ້ວນະວ່າ ມີສາມຢ່າງທີ່ວ່າກິເລດຫຼັກໃຫຍ່ໆ ແລ້ວກໍໂຕທີ່ວ່າງນີ້ກໍມີສາມຢ່າງຄືກັນ ແຕ່ພໍມາເບິ່ງກໍຢາກຂໍອະນຸຍາດ ຢາກຂໍພີ່ນ້ອງໃນກຸ່ມເຮົາ ທຸກພີ່ນ້ອງ ພີ່ໆນ້ອງໆ ເອື້ອຍໆນ້ອງໆເນາະ ອ້າຍໆນ້ອງເຮົາໃນກຸ່ມ ມາເບິ່ງຊ່ອຍກັນວ່າໂລພະມັນມີຫຍັງແດ່ທີ່ມັນເກີດຂຶ້ນແຕ່ລະມື້ນີ້ນະ ເພາະວ່າຄັນເຮົາເຫັນແລ້ວເຮົາຈະໄດ້ວາງເລີຍ ເຫັນປຶບ ມັນເປັນຄວາມເສົ້າໝອງ ເປັນຄວາມຕິດຂ້ອງ ເຮົາຈະວາງທັນທີເລີຍ ແລະ ປະເສີດໄປກວ່ານັ້ນ ເຮົາຮູ້ວ່າມັນເກີດ ແລ້ວມັນກໍໝົດໄປ ຄືເຮົາ ມັນເກີດໃນທີ່ນີ້ ເຮົາບໍ່ໄປຂົ່ມມັນ ບໍ່ໃຫ້ມັນເກີດ ແຕ່ເຮົາປ່ອຍໃຫ້ມັນເກີດ ເຮົາເຫັນມັນເກີດ ແລ້ວມັນກໍໝົດໄປ ຈຶ່ງເຂົ້າໃຈວ່າແບບນັ້ນ ທຸກຢ່າງຄວາມຕິດຂ້ອງຄືກັນ ເຮົາເຫັນ ເຮົາເຫັນແລ້ວກໍໃຫ້ມັນເກີດ ແລ້ວມັນກໍໝົດໄປ ໂຕນີ້ແມ່ນໜັກ ແມ່ນດີ ປະເສີດກວ່າໂຕທີ່ວ່າ ໂຕທຳອິດນີ້ຊິເຊັ່ນວ່າ ເຫັນວ່າເປັນເສົ້າໝອງນີ້ກໍວາງ ເຫັນໄປຕິດຂ້ອງນີ້ກໍວາງ ເພາະເຖິງຊິເປັນຄວາມສຸກ ເຖິງທີ່ວ່າເປັນຄວາມພໍໃຈ ໂຕນີ້ກໍເປັນເສົ້າໝອງ ໂຕທີ່ບໍ່ພໍໃຈກໍເປັນເສົ້າໝອງຄືກັນ ໂຕທີ່ເປັນກຸສົນນີ້ເປັນຫຍັງຈຶ່ງວ່າເສົ້າໝອງ ເພາະວ່າມັນຍັງຕິດຂ້ອງ ເຮັດໃຫ້ເຮົາຕິດຂ້ອງ ແລ້ວໄດ້ກັບມາສ້າງພົບສ້າງຊາດອີກ ກໍເລີຍເອີ້ນວ່າເສົ້າໝອງ ໂຕທີ່ບໍ່ເສົ້າໝອງກໍຄືວ່າເຂົ້າໃຈທີ່ວ່າມັນເກີດດັບ ທີ່ບໍ່ມີເຮົາ ສະນັ້ນ ເຖິງເຮົາມີກຸ່ມອັນປະເສີດນີ້ແລ້ວ ມີຍາດຕິພີ່ນ້ອງທີ່ອັນປະເສີດແລ້ວ ສິ່ງທີ່ປະເສີດເຮົາກໍຮູ້ແລ້ວວ່າບໍ່ມີເຮົາ ແລະ ຈະມາພາກັນຊ່ອຍໃຫ້ເຂົ້າໃຈສະພາວະທຳໂຕນີ້ ກໍຄືເຮົາເລີ່ມຈາກອະກຸສົນ ອະກຸສົນກໍຄືໂລພະ ໂທສະ ໂມຫະນີ້ແຫຼະ ຊ່ອຍຂະຫຍາຍຄວາມໃຫ້ແດ່ວ່າ ໂລພະ ອັນຄວາມຢາກໄດ້ ຢາກມີ ຢາກຄອບຄອງນີ້ນະ ເອົາຈຸດນີ້ກ່ອນເນາະ ຈຸດນີ້ນະວ່າມີໂຕໃດແດ່ ຢາກໃຫ້ພີ່ໆນ້ອງໆຫັ້ນນະ ຊ່ອຍກັນເອີ້ນຂຶ້ນ ເອົາເວົ້າຂຶ້ນມາເບິ່ງວ່າພວກເຮົາມີຫຍັງແດ່ແຕ່ລະມື້ນີ້ນະ ມັນວົງວຽນຢູ່ນີ້ນະ ປາສະຈາກບໍ່ໄດ້ ມັນມີ ທ່ານອາຈານເພິ່ນກໍຈະໄດ້ບອກເຮົາຕື່ມວ່າພວກນີ້ມີ ແລ້ວກໍຈະໄດ້ເຫັນ ເຂົ້າໃຈພວກເພິ່ນເຫຼົ່ານີ້ ແລ້ວເຮົາຈຶ່ງຈະວາງ ວາງໄດ້ ເຂົ້າໃຈພວກເພິ່ນວາງໄດ້ລະ ຫົນທາງທີ່ຈະວາງ ພະພຸດທະເຈົ້າເພິ່ນກະວາງໄວ້ເຮົາໝົດແລ້ວ ເຮົາກະຈະຮູ້ວ່າວາງຈັ່ງຊັ້ນ ແຕ່ເຮົາຕ້ອງມາຮູ້ສິ່ງທີ່ວ່າອັນໜັກໆແຮງໆນີ້ນະ ທີ່ວົນວຽນໃນຊີວິດເຮົາແຕ່ລະມື້ ແຕ່ລະມື້ ທຸກຂະນະ ທຸກຂະນະນະ ມີຫຍັງແດ່ ຄືເສັງນັ້ນເຂົ້າໃຈວ່າຈະເລີ່ມຈັ່ງຊີ້ ຈຶ່ງຈະເຂົ້າສະພາວະທຳນັ້ນໄດ້ ເລີ່ມມາເປັນແບບນີ້ ເພື່ອວ່າໄຕ່ຕອງຮ່ວມກັນຫັ້ນນະ ຖ້າມີຜູ້ອື່ນເຫັນວ່າມີຈຸດອື່ນທີ່ວ່າສຳຄັນກວ່າ ແລ້ວວ່າເພື່ອຈະຊ່ອຍໄດ້ຕົງນີ້ ກໍຢາກຂໍຄວາມເມດຕາໃຫ້ເອົາອອກມາເວົ້າຫັ້ນນະ ເພາະວ່າຈຸດນີ້ມັນສຳຄັນສຳລັບໃນພົບນີ້ ຊາດນີ້ຂອງເຮົາຫຼາຍ ທີ່ຈະໄດ້ຮູ້ ມີຄວາມຮູ້ເພີ່ມເຕີມຂຶ້ນໃນການດຳເນີນຊີວິດ ຮູ້ໜ້ອຍກໍຫາຍທຸກໜ້ອຍ ຮູ້ຫຼາຍກໍຫາຍທຸກຫຼາຍ ເພາະວ່າໃນແຕ່ລະມື້ນີ້ມີແຕ່ທຸກ ທຸກຢ່າງມີແຕ່ທຸກໝົດ ແລ້ວກໍມີແຕ່ທຸກຫຼາຍກັບທຸກໜ້ອຍ ຢາກໃຫ້ຊ່ອຍກັນທາງນີ້ ແຕ່ຊົ່ວໂມງໜ້າເຮົາຄ່ອຍຕໍ່ ຄົງຕໍ່ເລື່ອງສະສົມໄປຈິດສຸດທ້າຍອີກເດີເຈົ້າ ອາທິດໜ້າ ຖ້າຜູ້ໃດມີຄຳຖາມຫຍັງກໍເອົາມາຖາມກ່ອນກໍໄດ້ເຈົ້າ. ໂອ້ຍ ລືມ ອັນທ່ານນາງສີສົມພອນເພິ່ນວ່າຈັ່ງໃດ ເພິ່ນເຂົ້າໃຈຈັ່ງໃດ ແລ້ວກະອັນນ້ອງໜ້ອຍວ່າຈັ່ງໃດ ອັນມີຄວາມເຫັນຈັ່ງໃດນໍ ຢາກໄດ້ຍິນຈັກຄຳສອງຄຳແດ່ ມີຄວາມເຂົ້າໃຈຈັ່ງໃດ ຈັກໜ້ອຍເນາະ ມັນກໍບໍ່ທັນເດິກດອກ 3 ທຸ່ມປະມານນີ້ ເອົາວ່າຈັ່ງໃດທ່ານ ອັນ ສີສົມພອນ ມີຄວາມເຂົ້າໃຈຈັ່ງໃດ ຄືວ່າເພິ່ນນັ້ນຍາກວຽກ ເຊີນໜ້ອຍກໍໄດ້ເຈົ້າ. ໂດຍ ທ່ານນ້ອງໜ້ອຍວ່າຈັ່ງໃດ ເອົາເວົ້າໃຫ້ຟັງ. ໂດຍ ຂໍແຊກເອື້ອຍສີສົມພອນເນາະ ເພິ່ນອາດຈະບໍ່ສະດວກບໍ່ຈັ່ງໃດ ໂດຍຕາມທີ່ຂ້ານ້ອຍເຂົ້າໃຈ ໂຕທີ່ສະສົມຈິດສຸດທ້າຍເນາະ ທີ່ເອື້ອຍເສັງຕັ້ງປະເດັນຕັ້ງແຕ່ເລີ່ມແລກຫັ້ນນະ ກໍລະນີເຮົາຈິດສຸດທ້າຍຕາມຄວາມເຂົ້າໃຈຫັ້ນ ຈາກໄດ້ຟັງຫຼາຍໆເທື່ອເນາະ ທີ່ທ່ານອາຈານເພິ່ນໄດ້ໃຫ້ເຜີຍແຜ່ໃຫ້ຮູ້ ກໍເຂົ້າໃຈວ່າຈິດສຸດທ້າຍກໍຂຶ້ນກັບເຮົາສະສົມມາຄືເກົ່າເນາະ ວ່າບໍ່ຮູ້ວ່າຊິສິ້ນສຸດດ້ວຍການຈິດສຸດທ້າຍແບບໃດ ແຕ່ວ່າການທີ່ເຮົາສະສົມມາທັງຊີວິດເຮົາ ມັນກໍຈະມາປາກົດຢູ່ຕອນຈິດສຸດທ້າຍ ຄືທ່ານອາຈານ ແລະ ທາງນ້ອງພົງເວົ້າຫັ້ນເນາະ ເພາະຈິດສຸດທ້າຍເຮົາມັນເປັນການສາຍໜັງຊ້ຳນະ ສິ່ງທີ່ເຮົາກະທຳມາທຸກຢ່າງ ເຮົາສະສົມມາ ມັນກໍຈະມາປະມວນຢູ່ຕອນນັ້ນ ເຮົາບໍ່ຮູ້ໄດ້ວ່າເພິ່ນຫຼັບໄປຫັ້ນ ຄືທ່ານອາຈານເວົ້າຫັ້ນແຫຼະເນາະ ເຮົາກໍຍັງຢູ່ພະວັງຢູ່ ແບບອາດຈະມີຝັນ ມີຈິດຍັງແລ່ນຢູ່ ຕອນນັ້ນຫັ້ນ ເພິ່ນອາດຈະມີການສາຍໜັງຊ້ຳ ສິ່ງທີ່ເພິ່ນກະທຳມາ ສະສົມມາທັງຊີວິດ ສະນັ້ນສິ່ງທີ່ເຮົາສະສົມມາຫັ້ນ ມັນກໍຈະມີຜົນກັບຈິດສຸດທ້າຍທຸກໆການຈາກໄປ ທຸກໆການສິ້ນສຸດ ຂ້ານ້ອຍເຂົ້າໃຈວ່າເປັນປະມານນັ້ນເຈົ້າ ແລະ ຊຶ່ງ ແລະ ອີກເຂົ້າໃຈອັນໜຶ່ງກໍຄືການສະສົມມາຂອງເຮົານີ້ກໍຄື ເຮົາບໍ່ໄດ້ຕ້ອງການຄິດຫຍັງຫຼາຍວ່າຕ້ອງສະສົມໄປເພື່ອຈິດສຸດທ້າຍບໍ່ເນາະ ເພາະມັນເລີ່ມຈາກການຢາກພົ້ນທຸກ ການຢາກພົ້ນທຸກນີ້ກໍຄືການເຮັດໃຫ້ຈິດໃຈເຮົາເບົາຂຶ້ນເນາະ ສະອາດຂຶ້ນ ຖ້າເຮົາເຄີຍເຮັດແນວບໍ່ດີ ແລ້ວເຮົາປ່ຽນມາເຮັດແນວດີຂຶ້ນ ດີຂຶ້ນຊີ້ນະ ພໍຈິດສຸດທ້າຍສາຍໜັງຊ້ຳ ເຮົາກໍຈະເຫັນສິ່ງທີ່ເຮົາເຮັດ ເຮົາສະສົມແນວດີຂຶ້ນ ຫຼືວ່າແນວເປັນກຸສົນມາ ກໍຈະມາຊັບພອດຕອນຈິດສຸດທ້າຍຂອງເຮົາ ກໍຄືການສະສົມ ກໍຄືການພົ້ນທຸກ ຕາມຂ້ານ້ອຍເຂົ້າໃຈແລ້ວເນາະ ຖ້າເຮົາຫຼຸດພົ້ນການພົ້ນທຸກໄດ້ ສິ່ງທີ່ເຮົາສະສົມໄປຫາຈິດສຸດທ້າຍກໍເປັນສິ່ງທີ່ດີ ໂດຍຫຼັກການທີ່ພົ້ນທຸກຂອງ ຕາມຄວາມເຂົ້າໃຈຂ້ານ້ອຍກໍຄືການຫຼຸດເປັນອິດສະຫຼະຈາກການ ກໍເອີ້ນແບບໂລບບໍ ຄວາມໂລບ ຄວາມໂກດ ຄວາມຫຼົງຫຍັງຊີ້ນະເຈົ້າ ອັນນີ້ກໍຄືເປັນສິ່ງທີ່ເຮົາຕ້ອງໄດ້ພິຈາລະນາໄຕ່ຕອງ ຄືທຳມະເພິ່ນສອນໃຫ້ເຮົາຮູ້ແລ້ວວ່າ ທຸກຢ່າງມັນມີການເກີດຂຶ້ນ ຕັ້ງຢູ່ ແລ້ວກໍດັບໄປເນາະ ຖ້າເຮົາຕະໜັກເຖິງຈຸດນີ້ແລ້ວເຮົາກໍປ່ອຍວາງບໍ ຫຼືວ່າດຳເນີນຊີວິດໃຫ້ເຮົາໄປທາງທຳໄດ້ເນາະ ແຕ່ວ່າການທີ່ຈະ ເຮົາຮູ້ແລ້ວ ແລ້ວມັນຈະເຮັດໄດ້ເລີຍບໍ່ ມັນຍັງບໍ່ໄດ້ເນາະ ຄຳວ່າຮູ້ທຳມະແລ້ວຫຼຸດພົ້ນບໍ່ ມັນບໍ່ສາມາດຫຼຸດພົ້ນໄດ້ ເຮົາຕ້ອງໄດ້ສະສົມ ຕ້ອງໄດ້ໄຕ່ຕອງທຸກໆຂະນະ ທຸກໆຂະນະທີ່ເຮົາໃຊ້ຊີວິດເນາະ ກໍຄືສົມມຸດຄວາມໂລບ ມີໂລບໄດ້ບໍ່ຫຍັງ ທຸກຄົນຍັງຮູ້ແລ້ວດຽວນີ້ວ່າບໍ່ມີເຂົາບໍ່ມີເຮົາ ທຸກຢ່າງເກີດຂຶ້ນແລະດັບໄປ ເຮົາຍັງມີຄວາມໂລບບໍ່ນະ ຂ້ານ້ອຍເຂົ້າໃຈວ່າມັນກໍຄົງຍັງມີຢູ່ໃດ ເພາະວ່າຄືເຮົາເຮັດວຽກ ເຮົາເຮັດວຽກຫຼາຍ ເຮົາກໍຕ້ອງຫວັງວ່າ ຜົນຕອບແທນຂອງເຮົາ ມັນກໍອາດຈະແມ່ນຕຳແໜ່ງຫຼາຍຂຶ້ນ ເງິນເດືອນຫຼາຍຂຶ້ນບໍ່ ແຕ່ມັນກໍຄວນຢູ່ໃນພື້ນຖານສົມເຫດສົມຜົນທີ່ເຮົາຕ້ອງຫວັງ. ຄັນວ່າຄວາມໂກດຄວາມຫຼົງມີໄດ້ບໍ່? ອາດຈະບໍ່ມີ ຫຼືມີກໍຕ້ອງມີສະຕິຄົ້ນຄິດ ວ່າຄວາມຈິງມັນຄວນເປັນຈັ່ງໃດຫັ້ນນະ. ອັນນີ້ກໍຄືສະຕິໃນການເກີດເນາະ. ຄັນມັນຫຼົງ ຫຼົງວ່າໂຕນັ້ນເປັນຂອງເຮົາບໍ ຫຼືວ່າຄົນເຮົາຮັກ ຂອງຂອງເຮົາ ລົດຂອງເຮົາ ອີ່ຫຍັງຊີ້ນະ ເຮົາກໍຕ້ອງມີປັນຍາຊັດເຈນວ່າ ເຮົາຄວນຄອບຄອງໄດ້ສ່ຳໃດ ຫຼືວ່າມັນເປັນຂອງເຮົາໃນລັກສະນະໃດເນາະ. ອັນນີ້ສິ່ງທີ່ເຮົາຕ້ອງຝຶກ ເພື່ອໃຫ້ມັນຫຼຸດພົ້ນຈາກຄວາມທຸກ ໃຫ້ເປັນອິດສະຫຼະຈາກຄວາມທຸກ ເພື່ອສະສົມໄປຫາຈິດສຸດທ້າຍ. ໂດຍ ອັນນີ້ກໍຄືຄວາມເຂົ້າໃຈ ແລະ ຄວາມຂ້ານ້ອຍຍັງຕັ້ງໝັ້ນຢູ່ ທີ່ຈະສຶກສາໄປເລື້ອຍໆ ເຈົ້າ. ອະນຸໂມທະນາບຸນນຳນ້ອງໜ້ອຍ. ກະຈິດສຸດທ້າຍຈັ່ງໃດກໍຕາມ ກະຂຶ້ນຢູ່ກັບການສະສົມ ທາງທີ່ດີທາງບໍ່ດີ ຄືກຸສົນອະກຸສົນໄປ. ບາດທີນີ້ ອັນຄວາມຕິດຂ້ອງກໍດີ ຫຼືວ່າອັນບໍ່ໄດ້ຕາມທີ່ເຮົາຕ້ອງການ ຫຼືໂທສະເກີດກໍດີ ຫຼືໂມຫະກໍຕາມນີ້ ໃນສິ່ງເຫຼົ່ານີ້ນີ້ ມັນເກີດຂຶ້ນແລ້ວ ເຮົາບັງຄັບບໍ່ໄດ້ ແຕ່ວ່າເຮົາຮູ້ຕາມຄວາມເປັນຈິງວ່າ ໂອ້ ອັນນີ້ມັນເປັນໂລພະ ເປັນໂທສະ ຫຼືເປັນໂມຫະ ເກີດຂຶ້ນແລ້ວມັນກໍດັບໄປ ເປັນສະພາບທຳອັນໜຶ່ງ ກໍຄ່ອຍໆຮູ້ ຄ່ອຍສະສົມຂຶ້ນ. ການຮູ້ແຕ່ລະຂະນະນັ້ນແຫຼະ ອັນເປັນການລະໂດຍອັດຕະໂນມັດເດ້ ວ່າເຮົາບໍ່ຈະຍຶດໝັ້ນຖືໝັ້ນ ອັນນັ້ນເປັນຜົນ ແຕ່ວ່າເຫດມາຈາກຄວາມເຂົ້າໃຈ ຄວາມເຂົ້າໃຈ ຫຼືວ່າປັນຍານັ້ນແຫຼະເກີດຂຶ້ນ ເພາະວ່າ ໂອ້ ອັນນີ້ໂລພະ ເປັນໂລພະຕົວະ ບໍ່ແມ່ນເຮົາເດ້ນີ້ ໂທສະເປັນໂທສະຕົວະນີ້ ເຮົາຫ້າມມັນເກີດບໍ່ໄດ້ ມັນກໍຕ້ອງເກີດ. ການໄດ້ຍິນໄດ້ຟັງນີ້ກໍບໍ່ສາມາດທີ່ລະໄດ້ ພຽງແຕ່ຮູ້ ພໍເຂົ້າໃຈໄດ້ດ້ວຍຄວາມຈຳວ່າເປັນຈັ່ງຊີ້. ບັດທີນີ້ຟັງແລ້ວນີ້ ມັນເກີດຂຶ້ນທາງຕາ ຫູ ຈະມູກ ລີ້ນ ກາຍ ໃຈ ຫຼືວ່າໂລພະເກີດ ໂທສະເກີດ ຫຼັງຈາກນັ້ນເຮົາກໍພິຈາລະນາຕາມຄວາມເປັນຈິງວ່າ ໂອ້ ໂລພະບໍ່ແມ່ນເຮົາຕົວນີ້ ໂທສະເປັນໂທສະຕົວນີ້ ຄວາມຮູ້ເກີດຂຶ້ນ ຮູ້ຕົງໆຕາມນັ້ນແຫຼະ ເຮົາຫ້າມມັນບໍ່ໄດ້. ການພິຈາລະນາໄຕ່ຕອງເກີດຄວາມເຂົ້າໃຈ ເຫັນໜ້າເຫັນຕາເປັນຈັ່ງຊີ້ແລ້ວ ໂອ້ ມັນບໍ່ແມ່ນເຮົາຕົວນີ້ ອັນນີ້ເປັນໂຈນ ອັນນີ້ເປັນຜູ້ຮ້າຍນະ. ເຮົາຮູ້ວ່າ ໂອ້ ຄັນຮູ້ຈັ່ງຊີ້ແລ້ວ ຄວາມເຂົ້າໃຈກໍເກີດຂຶ້ນ ອັນນັ້ນແລ້ວກໍລະໄດ້ຕາມລຳດັບເດ້ ບໍ່ຍຶດໝັ້ນຖືໝັ້ນໄດ້ຕາມລຳດັບ. ການທີ່ເຮົາເຂົ້າໃຈສະພາບທີ່ເປັນຈິງຈັ່ງຊັ້ນ ເປັນອີ່ຫຼີຈັ່ງຊັ້ນນະ ອັນນັ້ນລະເປັນທາງທີ່ສະສົມການບໍ່ຍຶດໝັ້ນຖືໝັ້ນໄດ້ຕາມລຳດັບ ຕາມລຳດັບ. ແຕ່ວ່າການຟັງນີ້ກໍຍັງ ເພາະເຮົາຕ້ອງພິຈາລະນາ ເອີ້ນວ່າປະຕິບັດ. ປະຕິບັດຄືສິ່ງທີ່ປາກົດແຕ່ລະທາງນັ້ນແຫຼະ ພິຈາລະນາໄຕ່ຕອງເຖິງສະເພາະແຕ່ລະທາງ ເຂົ້າໃຈໄດ້. ທາງໃຈເກີດຂຶ້ນ ໂລພະເກີດນະ ດ້ວຍຄວາມເປັນເຮົາ ເຮົາຢາກໄດ້ຕິດຂ້ອງ ກໍເປັນທຳມະດາ ມັນກໍເກີດຂຶ້ນ. ແຕ່ວ່າເຮົາຮູ້ຕາມຄວາມເປັນຈິງວ່າ ໂອ້ ອັນນີ້ເປັນໂລພະນະ ຄວາມຮູ້ເກີດຂຶ້ນຕາມມານັ້ນແຫຼະ ເອີ້ນວ່າຄວາມເຂົ້າໃຈ ເອີ້ນວ່າປັນຍາເກີດຂຶ້ນແລ້ວນະ. ແຕ່ກ່ອນເຮົາບໍ່ຮູ້ເປັນເຮົາໝົດ ຕອນນີ້ເຮົາຮູ້ວ່າ ໂອ້ ອັນນີ້ເປັນໂລພະ ໂອ້ ອັນນີ້ເປັນໂທສະ ອັນນີ້ເປັນໂມຫະ ອັນນີ້ເປັນຄວາມເຂົ້າໃຈ ເປັນປັນຍາ ກໍບໍ່ແມ່ນເຮົາຄືກັນ ມັນເກີດແລ້ວກໍດັບ. ຕົກລົງວ່າການທີ່ເຮົາລະຄາຍໄດ້ ຫຼືວ່າບໍ່ຍຶດໝັ້ນຖືໝັ້ນ ຫຼືວ່າຫຼຸດພົ້ນຈາກຄວາມບໍ່ເຂົ້າໃຈໄດ້ນັ້ນ ກໍດ້ວຍຄວາມເຂົ້າໃຈເດ້ ມັນເກີດຂຶ້ນ ມັນກໍຊິຄ່ອຍເພີ່ມຂຶ້ນ ເພີ່ມຂຶ້ນນີ້ແຫຼະນະ. ເອີ້ນວ່າລະ ການລະນັ້ນກໍມາຈາກຄວາມຮູ້ຄວາມເຂົ້າໃຈນັ້ນແຫຼະ. ຄັນຮູ້ວ່າບໍ່ດີ ຮູ້ວ່າບໍ່ດີແລ້ວ ເຮົາກໍບໍ່ເຮັດໃນສິ່ງນັ້ນ ເຮົາກໍຮູ້ຕາມຄວາມເປັນຈິງ ກໍລະໄດ້ ເປັນຜົນ ການລະເປັນຜົນ ການບໍ່ຍຶດໝັ້ນຖືໝັ້ນເປັນຜົນ ແຕ່ວ່າມາຈາກເຫດຄືຄວາມເຂົ້າໃຈ ແຕ່ລະຂະນະ ແຕ່ລະຂະນະດຽວນີ້ແຫຼະ. ກໍອະນຸໂມທະນານຳທ່ານນ້ອງນ້ອຍ ແລ້ວກໍສູ່ຜູ້ສູ່ຄົນເດີ. ທ່ານສີສົມພອນ ຫຼືວ່າຈັ່ງໃດ ຫຼືບໍ່ສະດວກ? ແລ້ວຊັ້ນກະທ່ານທອງເສງວ່າຈັ່ງໃດ ມື້ນີ້ພໍສົມຄວນບໍ່? ໂດຍ ຂອບໃຈທ່ານອາຈານທັງສອງຫຼາຍໆເຈົ້າ. ຂອບໃຈຍາດຕິພີ່ນ້ອງໃນກຸ່ມເຈົ້າ. ຂອບໃຈຫຼາຍໆເຈົ້າ. ເຊີນເອື້ອຍອັດຕາຄອນນັ້ນແຜ່ເມດຕາເນາະເອື້ອຍເນາະ. ຂອບໃຈຫຼາຍໆເຈົ້າ. ເຈົ້າ ກາບຂອບພະຄຸນອະນຸໂມທະນາທ່ານອາຈານຫຼາຍໆ ແລ້ວກະມື້ນີ້ເນາະ ພວກເຮົາກໍໄດ້ຟັງທຳກ່ອນເຂົ້າໄປນອນ ທຸກຜູ້ທຸກຄົນກໍໄດ້ຂໍທຳທີ່ພວກເຮົາໄດ້ໄປໄຕ່ຕອງພິຈາລະນາ ແລະ ທ້າຍນີ້ກ່ອນພວກເຮົາແຍກຍ້າຍກັນ ກໍຂໍພວກເຮົາຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຈຳແນກແຈກແຈງພະທຳອັນປະເສີດ. ກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງປາກົດຊັດໄດ້ດ້ວຍໂຕເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ ຜູ້ປະຕິບັດເພື່ອກຳຈັດລາຄະ ຜູ້ປະຕິບັດເພື່ອກຳຈັດໂທສະ ຜູ້ປະຕິບັດເພື່ອກຳຈັດໂມຫະ ຕັດສະຮູ້ອະລິຍະສັດຈະທຳ ຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຂອງຄຸນພະລັດຕະນະໄຕ, ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ ຈົ່ງເປັນສຸກເປັນສຸກເຖີດ. ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າ, ຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານທັງຫຼາຍມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ຂອບພະຄຸນ ແລະ ອະນຸໂມທະນາທ່ານອາຈານທັງສອງ ແລະ ພີ່ໆນ້ອງໆທຸກໆທ່ານເຈົ້າ. ສະບາຍດີເຈົ້າ. ອະນຸໂມທະນາກັບສູ່ຜູ້ສູ່ຄົນເດີ, ພໍ້ກັນໃໝ່ມື້ໜ້າ. ສະບາຍດີ.